ມາຟັງເຂົາຕ້ອງຊ່ວຍກັນທຳມາຫາກິນເນາະ ເອົາໃຫ້ມັນເຕັມທີ່ທຸກຢ່າງເນາະ. ຄືຄືນນີ້ແຫຼະເຕັມທີ່ເນາະ ທຸກຄົນກໍວ່າເຕັມທີ່ເນາະ ມ່ວນຊື່ນນຳກັນເນາະ. ເພາະວ່າເຮົາມາກໍດ້ວຍເອົາສິ່ງທີ່ແບບວ່າ ສິ່ງທີ່ມັນບໍ່ມ່ວນຫັ້ນນະ ຖິ້ມໄປທຸກບ້ານວ່າຊັ້ນ ເອົາແຕ່ມັນມ່ວນມາຢູ່ນີ້ ແລ້ວກະສ້າງບັນຍາກາດໃຫ້ເຕັມທີ່ລັກສະນະຊັ້ນເນາະ. ແຕ່ວ່າ 2 ວັນ 1 ຄືນເນາະ ກະໜ້າຈະໄດ້ຄວາມຮູ້ຫຼາກຫຼາຍເນາະ. ສຸດທ້າຍກໍດີ ຂ້າພະເຈົ້າກໍໄດ້ຄວາມຮູ້ຫຼາກຫຼາຍຄືກັນເນາະ ທີ່ວ່າໄດ້ມາຮ່ວມກັບທຸກທ່ານ ບໍ່ແມ່ນທຸກທ່ານໄດ້ເນາະ ຂ້າພະເຈົ້າກໍໄດ້ຄືກັນ ໄດ້ຫຍັງ ໄດ້ສ້າງສາຍສຳພັນໄມຕີວ່າຊະ ຈາກຄົນທີ່ບໍ່ເຄີຍເຫັນ ບໍ່ເຄີຍພົບພໍ້ກັນ ກໍມາພົບພໍ້ກັນເນາະ. ມື້ໜ້າບໍ່ໄດ້ແລ້ວ ມາຫາເມືອລົງເຂດບ້ານທຸກທ່ານເນາະ ຂ້າພະເຈົ້າຈື່ໜ້າເບິດເດ້ ເພາະວ່າຊິໄປກິນເຂົ້ານຳເນາະ ໄດ້ບໍ່? ໃຜແດ່ວ່າຊັ້ນເນາະ. ຖືວ່າລອດຕາຍເນາະ ຖາມໄປຟັງລາວລອດຕາຍເນາະ ເພາະວ່າພີ່ນ້ອງເຮົາຫຼາຍເນາະ. ຖືວ່າມື້ນີ້ເຮົາກໍເອົາຂໍ້ມູນ ຄວາມຮູ້ກັນຕື່ມອີກເນາະ. ເມື່ອກີ້ກໍທາງຄະນະທີ່ປຶກສາເພິ່ນເນາະ ຄືອາຈານສັນຕິ ພາພອນເນາະ ເພິ່ນໃຫ້ຄວາມຮູ້ເລື່ອງລາວຂອງກ່ຽວກັບແຜນງານເນາະ ໃນການເດີນ ໃນການເຄື່ອນໄຫວເນາະ. ຂ້າພະເຈົ້າເຊື່ອໝັ້ນວ່າທຸກທ່ານຂາຍເປັນເນາະ ຂາຍເປັນທຸກຄົນເນາະ. ສູ້ສິບໜ້າຈະຂາຍຫາຍແຫຼະເນາະ ແມ່ນບໍ່? ແມ່ນອີກ ຫວາຍ ໂອ້ ຕຽມຕອບຢ່າງດຽວເນາະ ເນາະ. ເຮົາທຸກຄົນຕ້ອງຂາຍມີກຳໄລແລ້ວເນາະ ບໍ່ມີດອກວ່າຂາຍຫຼຸບເນາະ. ສະນັ້ນວ່າການຂາຍມັນຈະແຕກຕ່າງກັນໄປເນາະ. ຂາຍເລັກຂາຍນ້ອຍ ຂາຍມີວຸດທິແບບໃດ ມັນກໍມີຂອບເຂດຂອງມັນເນາະ. ສຳລັບຂ້າພະເຈົ້າກໍໄດ້ຮັບບົດ ຫຼືວ່າຂໍ້ມູນເລື່ອງນີ້ເຂົ້າມາກ່ຽວກັບລາຍໄດ້ເນາະ ກ່ຽວກັບລາຍໄດ້ຂອງໃນລະບົບຂອງເຮົານີ້ເນາະ ຈາກ SLM ກັບ MLM ເນາະ. ເຊິ່ງວ່າຫຼາຍທ່ານອາດຈະຮູ້ແດ່ເນາະ ຫຼາຍທ່ານອາດຈະຊິບໍ່ຮູ້ກໍມີເນາະ. ຕ່າງແຕ່ວ່າລາຍໄດ້ກໍຄືຫຍັງ ລາຍໄດ້? ລາຍໄດ້ກໍຄືເງິນເນາະ ລາຍໄດ້ເຮົາຄືເງິນວ່າຊະເນາະ. ຊັ້ນກ່ອນຊິໄດ້ເງິນມັນຕ້ອງມີແຜນເນາະ ແຜນຄົນ ແຜນງານ ແຜນເງິນຕ່າງໆ ມັນຕ້ອງມາເນາະ. ແລ້ວກໍຍຸດທະສາດໃນການຂັບເຄື່ອນ ມັນກໍມີທຸກຂະບວນການເນາະ. ເຊິ່ງຊິມີຫຼາຍອາຈານເພິ່ນກໍຊິມາໃຫ້ຄວາມຮູ້ເລື່ອງໂຕນີ້ເນາະ. ຊັ້ນຂ້າພະເຈົ້າກໍມາຮັບເລື່ອງລາວໂຕນີ້ເນາະ ແຜນລາຍໄດ້ກ່ຽວກັບທຸລະກິດເຄືອຂ່າຍເນາະ MLM ແລະ SLM ເນາະ ໂຕນີ້ ເຊິ່ງວ່າເຮົາກໍຊິມາສື່ສານກັບທ່ານ ມາທຳຄວາມເຂົ້າໃຈຕື່ມວ່າ ການຊື້ການຂາຍແບບໃດທີ່ໄດ້ມາດ້ວຍ ໜຶ່ງດ້ວຍເຫື່ອແຮງ ຫຼື ໜຶ່ງດ້ວຍບຸກຄົນ ຫຼື ໃຊ້ເຫື່ອແຮງຄົນອື່ນເຮັດ ລັກສະນະຊີ້ ມັນກໍມີຂອບເຂດຂອງມັນໃນການເຮັດທຸລະກິດຝ່າຍນີ້ເນາະ. ຊັ້ນວ່າໃນຈຸດນີ້ເນາະ ກໍຄືຄວາມເປັນມາຂອງທຸລະກິດເຄືອຂ່າຍເນາະ ເຄືອຂ່າຍຂາຍຕົງ ເຊິ່ງວ່າຫຼາຍຄົນອາດຈະບໍ່ເຂົ້າໃຈແດ່ ບາງຄົນຢູ່ນີ້ອາດຈະມີຜູ້ເຮັດເຄືອຂ່າຍນຳກໍມີເນາະ ອາດຈະຮູ້ແລະເຂົ້າໃຈຢູ່ໃນລະດັບໜຶ່ງວ່າຊະເນາະ. ສຳລັບທຸລະກິດເຄືອຂ່າຍເນາະ ຂາຍຕົງຄືຫຍັງເນາະ ຄືຫຍັງນັ້ນລະເນາະ. ເຄືອຂ່າຍ MLM SLM ເນາະ ເອີ້ນວ່າວິທີທຳທຸລະກິດເຄືອຂ່າຍຂາຍຕົງ ຕ້ອງທຳຮູບແບບ SLM ບວກ MLM ເນາະ. ຖ້າເຮົາເຮັດໃນຈຸດນີ້ ຄືມັນຈະມີຄວາມໝັ້ນຄົງ ເຮັດທຸລະກິດປັດຈຸບັນນີ້ເດ້ເນາະ. ຖ້າເຮັດຈຸດໃດຈຸດໜຶ່ງໄດ້ກໍໄດ້ ແຕ່ວ່າຄວາມສ່ຽງກໍມີເນາະ ຄວາມສ່ຽງກໍມີ ດ້ານອາລົມປຸກພະລັງບໍ່ໄດ້ໃນຕົວກໍຍົກໄປ ຄືຫຼາຍທ່ານນະມາຮ່ວມເຮັດທຸລະກິດຝ່າຍນີ້ເນາະ ຢູ່ນຳບໍ່ພໍ 2-3 ເດືອນນະ ເອີ້ນວ່າພະລັງບໍ່ມີ ກໍລົ້ມໄປ ຫຼຸດໄປ ຍ້ອນຫຍັງ? ຍ້ອນຈະບໍ່ເຂົ້າໃຈເລື່ອງໂຕນີ້ເນາະ. ເຮັດຈຸດໃດຈຸດໜຶ່ງໄປແລ້ວ ຢູ່ໃນລະດັບໜຶ່ງບໍ່ໄດ້ເງິນເນາະ ແລ້ວມີຄວາມຮູ້ສຶກ ເອົ້າ ຄືບໍ່ໄດ້ເງິນ ເຮັດໄປແລ້ວຄືບໍ່ໄດ້ ມັນຊິສົ່ງຜົນ. ສະນັ້ນເຈົ້າຕ້ອງມາເຂົ້າໃຈເລື່ອງໂຕນີ້ ມັນຈະຕໍ່ຍອດໄປໄດ້ເນາະ. ຊັ້ນວ່າ MLM ມີຫຍັງເນາະ ເພື່ອ Multi Level ເນາະ Marketing SLM ເນາະ ຄື Single Marketing ເນາະ. ໃນຈຸດນີ້ເນາະ ມັນຈະແຕກຕ່າງກັນໄປເນາະ. SLM ຄືການຂັບເຄື່ອນໂດຍການຂາຍ ທຸກທ່ານເນາະ ໃນການຂາຍ. ຊັ້ນວ່າ SLM ນີ້ເນາະ ມັນເປັນເອີ້ນວ່າທຸລະກິດແບບຊັ້ນດຽວເນາະ ຊື້ມາຂາຍໄປ ແບບຫຼາຍທ່ານໄດ້ເຫັນທຸກມື້ນີ້. ບາງຄົນກໍໝັ້ນໃຈຕົວເອງເຮັດເຄືອຂ່າຍເນາະ ເຮັດເຄືອຂ່າຍ ແຕ່ວ່າຄວາມເປັນຈິງບໍ່ແມ່ນເນາະ ພຽງແຕ່ເປັນຄົນຊື້ມາແລ້ວຂາຍໄປຊື່ ແລ້ວກໍຈົບໄປ ແລ້ວກໍປະກາດຕົວເອງວ່າເປັນຢູ່ໃນເຄືອຂ່າຍເນາະ MLM ເຈົ້າພໍ່ເຄືອຂ່າຍກໍມີ ແຕ່ວ່າຄວາມເປັນຈິງບໍ່ແມ່ນ. ຄ ຳວ່າເຄືອຂ່າຍມັນຕ້ອງຫຼາຍກວ່າສອງຄົນຂຶ້ນໄປເນາະ ໃນການເຮັດເຄືອຂ່າຍ ຢູ່ໃນ ເອີ້ນວ່າກຸ່ມຕົວເອງ ທີມຕົວເອງ ສ້າງອົງກອນຕົວເອງ ອົງກອນຕົວເອງ ນີ້ເອີ້ນເຄືອຂ່າຍເນາະ. ຄັນວ່າໜຶ່ງຄົນ ເອີ້ນໄດ້ບໍ່? ເປັນໄປບໍ່ໄດ້ເນາະ. ສະນັ້ນວ່າມັນຕ້ອງມີໜຶ່ງ ສອງ ສາມ ສີ່ ຫ້າ ເຂົ້າໄປ ຂະຫຍາຍໜຶ່ງຫຼາຍເທົ່າໃດ ມັນກໍຈະກໍ່ເກີດມາຈັ່ງຊີ້ເນາະ. ສະໄໝນີ້ເນາະ ຄຳວ່າ MLM ນີ້ມັນກະ ເຂົາເອີ້ນວ່າເອົາຕົວຄົນ ແລະ ຕົວສິນຄ້າເນາະ ເພື່ອໄປຫຍັງ? ໄປກະຈາຍຕົວສິນຄ້າອອກໄປ ໃນການໃຫ້ມີເກີດຍອດຊື້ຂາຍຕ່າງໆເກີດຂຶ້ນ ເພື່ອເອົາຜົນກຳໄລເກີດຂຶ້ນມາເນາະ ຄືຈັ່ງຊີ້ແຫຼະນະ. ເອີ້ນວ່າແຕ່ລະມື້ເນາະ ພວກ MLM ຕ້ອງໄດ້ວິ່ງ ໄດ້ເຕັ້ນ ໄດ້ຫາເນາະ ນີ້ຈຸດການເດີນຕະຫຼາດຕົວເອງ ບໍ່ມີມື້ພັກມື້ເຊົາເນາະ ເຄື່ອນໄຫວທຸກວັນເນາະ ວິ່ງເຕັ້ນເພື່ອຫຍັງ? ເປົ້າໝາຍຄືການຂາຍສິນຄ້າເນາະ ເພາະວ່າມັນເປັນທຸລະກິດຊັ້ນດຽວເນາະ ທຸລະກິດຊັ້ນດຽວ ແຕ່ລະມື້ແຕ່ເວັນຕ້ອງເລາະວິ່ງເຕັ້ນເນາະ ບໍ່ຈັກໂທ ຈັກເລາະ ຈັກຖາມໄປຫາຈຸດກ້ອນຕົວເອງ ເພື່ອຫຍັງ? ຂາຍກາເຟ ຂາຍປຸຍເນາະ ວິ່ງຢູ່ຫັ້ນແຫຼະ ເພາະບໍ່ມີໝູ່ເດ້ ເອົາແຕ່ຕົວເອງ ສຸດທ້າຍກໍຢູ່ຫັ້ນຕະຫຼອດ ບໍ່ໄດ້ພັກໄດ້ຜ່ອນເນາະ ບໍ່ໄດ້ພັກໄດ້ຜ່ອນ ຫາກຳໄລ ກຳໄລມາກໍ 100% ໄດ້ຢູ່ແລ້ວເນາະ. ສະນັ້ນວ່າເຮົາເຮັດທຸລະກິດຝ່າຍນີ້ເນາະ ຍິ່ງເຮົາແກ່ຕົວຂຶ້ນເນາະ ເອີ້ນວ່າອາຍຸຂອງເຮົາເປັນຈັ່ງໃດ ເພີ່ມຂຶ້ນເຊັ່ນດຽວກັນ ຄວາມເສື່ອມກໍມີເກີດຂຶ້ນເນາະ. ຢຸດງານມື້ໃດ ກໍຄືໄດ້ຄືກັນເນາະ. ສະນັ້ນວ່າທຸລະກິດຕົວນີ້ນີ້ເນາະ ເອີ້ນວ່າຕ້ອງແອັກຊັນຕະຫຼອດ ບໍ່ມີວັນພັກ ບໍ່ມີວັນພັກເນາະ MLM ມື້ໃດທີ່ເຈົ້າພັກຄືມື້ນັ້ນ ລາຍໄດ້ບໍ່ມີເນາະ. ມື້ໜຶ່ງມານອນຢູ່ໂຮງໝໍ ລາຍໄດ້ກໍບໍ່ມີ ມື້ໜຶ່ງຝົນຕົກ ບໍ່ໄດ້ໄປ ລາຍໄດ້ກໍບໍ່ມີເນາະ. ອັນນີ້ເອີ້ນວ່າ MLM ເນາະ. ສະນັ້ນວ່າໃນທຸລະກິດຕົວນີ້ເນາະ ຢູ່ຄາສໂກເຮົານີ້ ຈຶ່ງວ່າສ້າງຕົວນີ້ຂຶ້ນມາເພື່ອຮອງຮັບນັກທຸລະກິດໂດຍຕົງ. ນັ່ງຢູ່ນີ້ຄືນັກທຸລະກິດນະ ຕ່າງແຕ່ວ່າຊິໃຊ້ໂອກາດນັກທຸລະກິດນີ້ ໄຂວ່ຄວ້າໄດ້ບໍ່ເທົ່ານັ້ນເນາະ. ສິ່ງທີ່ເຮົາມານັ່ງຢູ່ນີ້ ຮອບໜຶ່ງ ຮອບສອງ ຮອບສາມ ທີ່ເຮົາມານັ່ງຫຼາຍທ່ານຢູ່ເນາະ ຖ້າຄົນມອງເຫັນຈະເຫັນໂອກາດ ແລ້ວກະໄປຕໍ່ໄດ້ແບບມີອະນາຄົດແນ່ນອນເນາະ. ສະນັ້ນ ວັດໂກເຮົານີ້ເນາະ ເອີ້ນວ່າໃຊ້ທຸລະກິດຕົວນີ້ຄວບຄູ່ກັນໄປເນາະ SLM ບວກ MLM ເນາະ. ໃນຕົວນີ້ເນາະ ລາຍໄດ້ກໍແຕກຕ່າງກັນໄປທຸກທ່ານເນາະ ຄືອາຈານສັນຕິເພິ່ນແຈ້ງເນາະ ສົມມຸດກີ້. ສະນັ້ນວ່າ SLM ນີ້ໄດ້ຈາກຫຍັງແດ່ເນາະ ມັນຈະໄດ້ກ່ຽວກັບ ເອີ້ນວ່າພວກນີ້ຈະໄດ້ກ່ຽວກັບຕ້ອງມີການສຶກສາໃນການຮ່ຳຮຽນທີ່ຈິງເນາະ ຕຳແໜ່ງຂອງການຮ່ຳຮຽນ ຄືຫຼາຍທ່ານນັ້ນອອກເສື້ອ ເປັນຫຍັງຕ້ອງມີຜູ້ຊັ້ນນັ້ນຊັ້ນນີ້ເນາະ ເສື້ອສີນັ້ນສີນີ້ແຕກຕ່າງກັນໄປ. ແປກບໍ່? ຄືບໍ່ໄປຂາຍປຸຍກໍແລ້ວເນາະ ແມ່ນບໍ່? ເປັນຫຍັງຕ້ອງມີເນາະ ຄືອາຈານສັນຕິແຈ້ງເມື່ອກີ້ນີ້ແຫຼະເນາະ ມັນຈະແຍກກັນໄປເນາະ ຄົນຢູ່ໃນຕຳແໜ່ງໃດເນາະ ມັນຈະມີຊັ້ນຂັ້ນຂອງເຮົາໃນການຂັບເຄື່ອນເນາະ ເພື່ອຫຍັງ? ເພື່ອຄຸ້ມຄອງບໍລິຫານກັນໄດ້. ຕອນນີ້ອາດຈະມີສາມສີ່ຄົນ ອີກຕໍ່ໄປມີແຕ່ 50 ຄົນ ອີກຕໍ່ໄປ 100 ຄົນ ອີກຕໍ່ໄປ 1000 ຄົນ ປະທານເສຍໃຈບໍ່ນີ້? ບໍລິຫານໄດ້ບໍ່? ບໍລິຫານບໍ່ໄດ້. ສ່ຳເມືອງຄືກັນເນາະ ເຈົ້າເມືອງຜູ້ໜຶ່ງເນາະ ເພິ່ນຕ້ອງດູແລຄົນເບິດເມືອງ ຈາກປະຊາຊົນເບິດເມືອງແລ້ວ ດູແລຄະນະຂອງເບິດເມືອງອີກ ດູແລຮາກຖານເບິດເມືອງອີກ ແມ່ນບໍ່? ສະນັ້ນວ່າເພິ່ນຕ້ອງມີຂອບເຂດຂັ້ນຂອງເພິ່ນເນາະ ຈາກເມືອງລຸກໄປສູ່ບ້ານ ບ້ານຫັ້ນມີຫຍັງໃນກຸ່ມບ້ານລວມກັນແລ້ວກໍເປັນກຸ່ມ ສະນັ້ນລົງເຮັດວຽກກັບຄະນະກຸ່ມ ກຸ່ມກໍເຮັດວຽກກັບບ້ານ ບ້ານກໍເຮັດວຽກກັບໃຜ? ຈຸໜ່ວຍຕ່າງໆ ປກສ ປກສ ນະ. ໂອ້ຍ ໃສ່ເຈົ້າເມືອງນີ້ມັນລົງໄປລົງແຕ່ລະຄົນເນາະ ປະຊາຊົນຜູ້ນີ້ຈະຢູ່ຈຸໃດ ໄຫວບໍ່? ແນ່ ບໍ່ໄຫວ. ສະນັ້ນມັນມີຂອບເຂດເບິດເນາະ. ເປັນຫຍັງຈຶ່ງມີເສື້ອສີແດງເກີດຂຶ້ນ? ເປັນຫຍັງຈຶ່ງມີເສື້ອສີບົວເກີດຂຶ້ນ? ເປັນຫຍັງຈຶ່ງມີເສື້ອສີດຳເກີດຂຶ້ນເນາະ? ແລ້ວກໍເສື້ອສີຂາວແກບມ່ວງ ແລ້ວກໍຮອດ CEO ຮອດຄະນະກຳມະການເຮົາເນາະ. ສະນັ້ນວ່າມັນແຕກແຍກກັນໄປ. ຈຸດນີ້ຄືມັນຈະມີລາຍໄດ້ແຕກຕ່າງເນາະ. ຖ້າວ່າເຮົາກ້າວເຂົ້າສູ່ໃນການຮຽນຮູ້ເນາະ ມັນຈະມີລາຍໄດ້ຂອງ SLM ໂດຍທີ່ມີຊ່ອງທາງໜຶ່ງ ນອກຈາກການຊື້ການຂາຍໄດ້ 100% ແລ້ວ ຍັງມີລາຍໄດ້ຈາກລະບົບໂຮງຮຽນຂອງເຮົາອີກເນາະ. ແລ້ວ MLM ນີ້ໄດ້ລາຍໄດ້ຈາກສະມາຊິກສ້າງຂະຫຍາຍເນາະ ໂຕນີ້ບໍ່ກ່ຽວເລີຍ. ຍິ່ງມີຄະແນນຫຼາຍເທົ່າໃດກໍຢ່າ ມັນຈະເຂົ້າໃນຖັງນັ້ນຄືເງິນຂອງເຮົາເນາະ ມັນຈະບໍ່ກ່ຽວກັບໂຕນີ້. ຜູ້ດຽວຊື້ກໍໄດ້ໂຕນີ້ເນາະ ຄະແນນຫຼາຍເທົ່າໃດ ນັ້ນຄືລາຍໄດ້ຫຼາຍເທົ່ານັ້ນ. ມັນແຕກຕ່າງເດ້ໂຕນີ້ເນາະ. ຊັ້ນວ່າເຮົາເອົາສອງຢ່າງມາບວກກັນ ເຮົາຈະມີລາຍໄດ້ເບິ້ນ ດີບໍ່ທຸກທ່ານ ວ່າແນວໃດເນາະ? ຊັ້ນວ່າໃນສອງຢ່າງນີ້ເປັນຕົວຂັບເຄື່ອນ ນຳພາທຸລະກິດຂອງບັດໂກເຮົາເນາະ ເຊິ່ງວ່າເອົາແຕ່ລະສີເສື້ອ ເອົາແຕ່ລະຊັ້ນຕຳແໜ່ງນີ້ເປັນຕົວຂັບເຄື່ອນ ຄືເອີ້ນວ່າລະບົບ P125 ເນາະ ລະບົບ P125. ຊັ້ນວ່າທຸກຄົນທີ່ເຫັນເນາະ ສັງເກດການສ້າງ ຄືສ້າງແຕ່ລະສີເສື້ອເນາະ. ຂ້າພະເຈົ້າຈະເວົ້າເລື່ອງສີເສື້ອ ມັນຈະງ່າຍກວ່າເນາະ. ທຳມະດາໂຕນີ້ມັນຈະເປັນຊັ້ນຕຳແໜ່ງຂອງມັນເນາະ ຄື VIP ຊຸບເປີ ພວກເອີ້ນຫົວໜ້າກຸ່ມຕ່າງໆເນາະ ມັນຈະມີຊື່ຂອງມັນ ເບິ່ງສີເສື້ອເອົາເນາະ. ແລ້ວກໍມີແຕ່ລະຈຳນວນຄະແນນເນາະ ທີ່ວ່າສາມາດດຶງຕົວເອງເຂົ້າມາຢູ່ຈຸດຕຳແໜ່ງໃດວ່າຊະ ໃນການຂັບເຄື່ອນນີ້. ແລ້ວກໍປັ້ນຄືເບິ່ງໜຶ່ງແຫຼະ ຄືປັ້ນຈາກ VIP ໂດຍທີ່ບໍ່ມີໃບຍື່ນ ແຕ່ວ່າມີງານ OPP VIP ແມ່ນບໍ່ ທີ່ເຮົາລົງເຮືອແພເນາະ ຢູ່ນີ້ອາດຈະໄປເກືອບວ່າ 90% ແລ້ວເນາະ ລົງເຮືອແພປົກກະຕິເນາະ. ນີ້ຄືການສ້າງຕຳແໜ່ງຊຸມນີ້ເນາະ ຕຳແໜ່ງຊຸມນີ້ ແລ້ວກໍສີເສື້ອນີ້ແຫຼະ ເປັນລັກສະນະຈັ່ງຊີ້ເນາະ ແລ້ວກໍຜ່ານຂະບວນການຊຸມນີ້ເຂົ້າມາເນາະ. ຊັ້ນວ່າ MLM ນີ້ມັນໄດ້ອີ່ຫຍັງເນາະ ລາຍໄດ້ຂອງມັນ ຈາກການຊື້ມາຂາຍໄປແລ້ວ ໃນນີ້ມັນຈະມີລາຍໄດ້ເນາະ ລາຍໄດ້ໃນການລົງວຽກ ໃນການເຄື່ອນໄຫວຕ່າງໆ ມັນຈະມີກຳໄລຈາກການຂາຍ 10 ຫາ 240% ຂຶ້ນແບນເນີ ຄືທາງອາຈານສະຕິງເວົ້າເນາະ ຂຶ້ນແບນເນີເສື້ອ ຂ້ອຍຂຶ້ນກັບແບນເນີໄດ້ຍ້ອນຫຍັງ ເພາະວ່າຕ້ອງເປັນຕຳແໜ່ງຂອງກຳມະການ ກຳມະການ ຫຼື ຫົວໜ້າທີມ ຂຶ້ນແບນເນີ ແລ້ວມັນຊິມີລາຍໄດ້ຕົວນີ້ເຂົ້າມາ. ຕໍ່ມາມັນຈະມີລາຍໄດ້ຕໍ່ມາກໍຄື SP EP CP ແລະ RV ຕົວນີ້ເນາະ ເປັນລາຍໄດ້ອີກຕົວທີສອງ. ແລ້ວຕົວທີສາມລາຍໄດ້ກໍຄືໄດ້ຄ່າປະຊຸມເນາະ ປະຊຸມ 15% ຫາ 45% ຜູ້ທີ່ມີຕຳແໜ່ງຂອງກຳມະການເດີ ເສື້ອສີນີ້ ເສື້ອສີຕົວນັ່ງຢູ່ນີ້ເນາະ ຄືກຳມະການ ນີ້ທຸກຄົນຕ້ອງປັ້ນກັນຂຶ້ນມາ ແລ້ວໄດ້ຈາກຄ່າວິຊາການນີ້ 25 ຫາ 200% ຂອງ PV ນີ້ກໍໄດ້ອີກເນາະ ຕົວທີສີ່. ແລ້ວຕົວທີຫ້າໄດ້ຈາກເພື່ອນຝ່າຍສະຕາຟ 25% ເນາະ ການແນະນຳຕ່າງໆເກີດຂຶ້ນເນາະ. ແລ້ວຕົວທີຫົກຄືໄດ້ອໍເຊວ 10 ຫາ 20% ເນາະ ເສື້ອທີ່ເອີ້ນວ່າຄືອາຈານສອນຈັ່ງຊີ້ເນາະ ມັນຊິມີອໍເຊວຊຸມນີ້ເຂົ້າມາເນາະ ອໍເຊວນີ້ ເອົາງ່າຍຄືອໍນີ້ ຖ້າວ່າເຮົາໄດ້ມີການຮຽນຮູ້ເນາະ ຄືທຸກທ່ານນັ່ງຢູ່ນີ້ ຖ້າບໍ່ໄປຮຽນຮູ້ກ່ຽວກັບຄອດຂອງເຮົາເນາະ ຄອດເຮົາມີຄອດ BTC ຫ້າຄອດ 5 ອາທິດ ສອງຄື STP 5 ອາທິດເນາະ ແລ້ວຈົບປັບ ຈົບແລ້ວກໍຕັ້ງຕົວເອງເປັນທີມເນາະ ທີມແລ້ວ ແລ້ວກໍຍົກເປັນກຳມະການຕ່າງໆ ແລ້ວທ່ານຈະໄດ້ຊຸມນີ້ເນາະ ທ່ານຈະໄດ້ຊຸມນີ້ເບິດລາຍໄດ້ເນາະ ລາຍໄດ້ຈະໄດ້ຊຸມນີ້. ສ່ວນລາຍໄດ້ຈາກການຊື້ການຂາຍແມ່ນປົກກະຕິຂອງທຸກທ່ານຢູ່ເນາະ ຊື້ຫ້າຂາຍ 10 ກຳໄລຫ້າ ແມ່ນບໍ່? ນັ້ນຄືກຳໄລຂອງທ່ານເອົາໄປເລີຍ ແຕ່ວ່າຕົວນີ້ບໍລິສັດຈ່າຍໃຫ້ທຸກທ່ານເລີຍ. ສ່ວນ SB ໄປແລກເຄື່ອງແລກຂອງຈາກບໍລິສັດ ເຮົາເກັບຢູ່ຂອງບໍລິສັດແມ່ນບໍ່? ມັນມີແລກຫຍັງ? ແລກໂທລະສັບ ແລກຖັງນ້ຳບໍ່ ແລກ ເອີ້ນວ່າໂທລະທັດ ລົດ ຈັ່ງຊີ້ເນາະ ຕູ້ເຢັນ ພັດລົມ ມີເບິດໃນການແລກຕົວ SB. ແລ້ວ EP ນີ້ມັນແລກຫຍັງບັດນີ້? EP ນີ້ສະສົມແລກໄປທ່ຽວ ເມື່ອກີ້ນີ້ມີຄົນໄປທ່ຽວຫວຽດນາມເນາະ ບໍ່ໄດ້ຊື້ສິນຄ້າເລີຍ ແຕ່ເຂົາມີ EP ໄປແລກເນາະ EP ໄປແລກ EP ໄດ້ມາຈາກໃສ? EP ໄດ້ມາຈາກເອົາ ອົາງ່າຍຄືທຸກທ່ານນີ້ແຫຼະ ຊື້ເສຍທຸກຢ່າງ ຄືຂ້າພະເຈົ້າກໍເປັນເຈົ້າຂອງທີ່ນັ່ງນີ້ ສົມມຸດວ່າເລີຍ ແລ້ວກໍມີເສື້ອຕຳແໜ່ງ ຄືທຸກຢ່າງ ຄືກຳມະການເພິ່ນ ບັງເອີນນັ່ງຢູ່ນີ້ສີ່ຫ້າຫົກ ຫ້າແຖວນີ້ເປັນທີມຂ້າພະເຈົ້າ. ທຸກທ່ານທີ່ບໍ່ໄດ້ຮຽນເນາະ ເວົ້າແຈ້ງສູ່ເພິ່ນຟັງ ທ່ານທີ່ບໍ່ໄດ້ຮຽນເນາະ ແລ້ວມີຂ້າພະເຈົ້າໄດ້ຮຽນ ແລະ ໄດ້ເສື້ອສີມ່ວງຈັ່ງຊີ້ເນາະ ປັບເກີດຂຶ້ນ ມີຍອດເກີດຂຶ້ນທັງໝົດ ບໍລິສັດຈະມີ EP ເພິ່ນຈະມອບໃຫ້ຢູ່ໃນທຸກຢ່າງ ຄືປຸ໋ຍ 1 ຕັນ 2 ຕັນ 3 ຕັນ ມັນມີ EP ເບິດຈິງໆເນາະ. ຜູ້ເສື້ອສີມ່ວງ ຄືເສື້ອກຳມະການ ເຂົາຈະເກັບ EP ເນາະ ໄດ້ EP ຈາກທຸກທ່ານນີ້ໄປ ແລະ ສະສົມໄປເນາະ ຄົບ 350 ຄືເມື່ອກີ້ໄປທ່ຽວຫວຽດນາມ ດີບໍ່ເລີຍທຸກທ່ານນະ? ເງິນບໍ່ໄດ້ຊື້ ແຕ່ວ່າທີມງານເບິດປະເທດນີ້ ເອົາງ່າຍຊະ ເປັນຜູ້ຊື້ ມັນຈະໄປໃຊ້ EP ເຮົາກໍມອບໃຫ້ເຮົາໄດ້ເບິດ ເພາະວ່າເຮົາໃຫ້ໄປຮຽນ ທ່ານບໍ່ໄປຮຽນເດ້ ແຕ່ວ່າຜູ້ໜຶ່ງເຂົາເຂົ້າໃຈ ເຂົາກໍຮຽນ ສະແດງວ່າຜູ້ນັ້ນເຂົາໄດ້ ເຂົາບໍ່ໄດ້ຜິດ ເຮົາກໍບໍ່ຜິດຄືກັນ ແຕ່ວ່າເຮົາບໍ່ໄດ້ເນາະ ເຂົ້າໃຈວ່າເຮົາບໍ່ໄດ້ ວ່າຊະເນາະ. ສະນັ້ນຕ້ອງປັ້ນຕົວເອງຂຶ້ນມາ ຮຽນໃຫ້ໄດ້ເນາະ ຮຽນໃຫ້ໄດ້ BTC NTP ແລ້ວຈະຄ່ອຍມາຄ້າຂາຍ. ເຫັນບໍ່ ອັນທີ່ເຂົາເຮັດນັ່ງທາງຫຼັງນີ້ ຄືເສື້ອສີມ່ວງ ກຳມະການ ດຶງຕົວເອງອອກມາຮຽນມັນຈົບແລ້ວ ແລ້ວກໍໄປຂາຍປຸ໋ຍແບບທຸກທ່ານນີ້ ງ່າຍໆ ພາທີມເຮັດ ແຕ່ວ່າລາຍໄດ້ມັນຈະແຕກຕ່າງກັນໄປເນາະ. ແລ້ວລາຍໄດ້ຈາກ MLM ນີ້ MLM ນີ້ມັນຈະໄດ້ແຕກຕ່າງກັນຈັກໜ່ອຍເນາະ ແຕກຕ່າງກັນໄປ ເອີ້ນວ່າຄົນລະສ່ວນເນາະ. ຕົວນີ້ຈະໄດ້ຄ່າຂະຫຍາຍທຶນ ຂະຫຍາຍທຶນ 100 550 ເປີເຊັນເນາະ ການຂະຫຍາຍທຶນ. ສອງ ຄືໄດ້ຈາກຄ່າບໍລິຫານທຶນ 80 ເປີເຊັນເນາະ. ການຂະຫຍາຍທຶນເປັນຫຍັງ? ຍົກຕົວຢ່າງ ຄືອາຈານແຕນເນາະ ຂ້າພະເຈົ້າເປັນຜູ້ແນະນຳອາຈານແຕນມາປັບ ຂ້າພະເຈົ້າໄປລົມເພື່ອຊິຂະຫຍາຍໃຫ້ລາວມາຢູ່ອົງກອນຂ້າພະເຈົ້າເນາະ. ປັບເກີດຂຶ້ນມີປຸ໋ຍ 2 ຕັນໄດ້ 1000 ຄະແນນ ຂ້າພະເຈົ້າຈະໄດ້ຄ່າແນະນຳຈາກ ໃນພາກງານນີ້ເດີ ໄດ້ຄ່າແນະນຳໃນພາກງານນີ້ຄື 100 ເປີເຊັນ 100 ເປີເຊັນ 1000 ຄະແນນເທົ່າກັບ 1000 ບາດ ຂ້າພະເຈົ້າໄດ້ 1000 ບາດ. ຂ້າພະເຈົ້າແນະນຳຢູ່ມື້ນັ້ນ 100 ຄົນ ໄດ້ເທົ່າໃດ? 100,000 ບາດ. ຂະຫຍາຍຈາກຜູ້ໜຶ່ງໄປຜູ້ສອງ ຜູ້ສາມ ຜູ້ສີ່ ຜູ້ຫ້າ ຜູ້ຫົກ ຜູ້ເຈັດ ຂະຫຍາຍໄປເນາະ. ຕົວນີ້ແມ່ນໄດ້ຕົວນີ້ໄປເລີຍ ບໍ່ໄດ້ຈາກການຊື້ການຂາຍເນາະ ແຕ່ໄດ້ຈາກພາກງານຄື 100 ຫາ 150 ເປີເຊັນເນາະ ຂອງ PV. ອັນທີສອງຄືໄດ້ຫຍັງ? ໄດ້ຈາກການບໍລິຫານທີມ ຄືອາຈານສັນຕິເວົ້າເມື່ອກີ້ນະ ຟັງສາຍຄອບຄົວເນາະ ບໍລິຫານທີມຄືໄດ້ 80 ເປີເຊັນຂອງການບໍລິຫານ. ຍົກຕົວຢ່າງວ່າ ຜູ້ນີ້ 2 ຕັນໄດ້ 1000 ຄະແນນ ຜູ້ນີ້ອີກ 2 ຕັນ 1000 ຄະແນນ ມາຈັບຄູ່ກັນ ໄດ້ 800 ເນາະ ຂ້າພະເຈົ້າໄດ້ 800 ລັກສະນະເນາະ. ແລ້ວຄ່າເກີດວ່າການຂະຫຍາຍອີກສອງຄົນ ຂ້າພະເຈົ້າໄດ້ 1000 1000 ກັບ 800 ເປັນ 2000 2800 ແນ່ ເຫັນບໍ່? ພຽງແຕ່ເຮົາແນະນຳຊ້າຍຂວາສອງຄົນ ເຮົາຍັງໄດ້ເງິນຢູ່ 2000 2800 ເລີຍທຸກທ່ານເນາະ. ອັນນີ້ແມ່ນໂຕ MLM ສະນັ້ນວ່າເຮົາໄດ້ມາສອງທາງ ແຕ່ວ່າທຸກຄົນນັ້ນຈະເອົາທາງໃດ ບາງຄົນເອົາທາງດຽວ ແລ້ວກໍເຮັດດ້ວຍຕາມອາລົມຕົວເອງ ສຸດທ້າຍກໍລົ້ມລຸກໄປ ເຫັນບໍ່? ສ່ວນໃຫຍ່ເນາະ. ຕໍ່ມາຄືໄດ້ຈາກການຊ່ວຍເຫຼືອທີມຕໍ່ 10 ຫາ 20 ເປີເຊັນ ຕົວນີ້ເນາະ ມັນຈະມີສາມຂັ້ນ ກໍຄືຕົວນີ້ມັນເອີ້ນວ່າເປັນຄ່າແມັດຊິງຕ່າງໆ ຕົວນີ້ເນາະ. ບຸນລາຍເດືອນມັນຈະອອກມາລອບໜຶ່ງ ຕົວນີ້ເນາະ 10 ຫາ 20 ເປີເຊັນ. ເກີດວ່າຕົວນີ້ເປັນຕົວຊ່ວຍທີມຕ່າງໆ ມັນເກີດຂຶ້ນ ເຮົາຈະໄດ້ເນາະ. ຈາກນັ້ນເຮົາຈະໄດ້ອີກຄືໂບນັດແຜນ B ອີກ 150 ເນາະ 150 ເປີເຊັນ ຄື 15 ຊັ້ນ ຕົວນີ້ 15 ຊັ້ນເນາະ ໃນການເຄື່ອນໄຫວເນາະ ໃນການເຄື່ອນໄຫວ. ແລ້ວກໍໄດ້ຄ່າໂບນັດເງິນດອກເງິນເດືອນຕາມປົກກະຕິ ຄືອາຈານສັນຕິວ່າຫັ້ນນະເນາະ ມີຕຳແໜ່ງຊິນເວີ ສະຕາເນາະ ພວກໂກ ພວກຕົວນັ້ນຈະມີເສື້ອສູດຕຳແໜ່ງເຂົາຕ່າງໆເກີດຂຶ້ນຕົວນີ້ເນາະ. ຕົວນີ້ມັນໄດ້ຕາມງານຕາມປົກກະຕິ. ຄົນທີ່ເຮັດຕົວນີ້ບໍ່ຈຳເປັນມາຮຽນກໍໄດ້ ບໍ່ມີຫຍັງກໍໄດ້ ໄດ້ຄືກັນ ເຖິງເວລາປັບໄດ້ຄືກັນ ຍົກຕົວຢ່າງ ແຕ່ວ່າປີໃດບໍ່ຮູ້ເນາະ. ຊັ້ນຂັ້ນຕ່າງໆ ໄດ້ຕາມປີຕ່າງ ແຕ່ວ່າປີໃດບໍ່ຮູ້ເນາະ ປີໃດບໍ່ຮູ້. ຊັ້ນຈະແຍກກັນອອກເນາະ ແຍກກັນອອກວ່າ SLM ແລະ MLM ມັນແຕກຕ່າງກັນໃດ? SLM ຄືໄດ້ເງິນຈາກການຮຽນຮູ້ເນາະ ຂາຍມາໄດ້ກຳໄລ 100% ເຈົ້າໄດ້ເອງເຕັມຮ້ອຍ. ຍັງບໍ່ແລ້ວ ໄດ້ຈາກບໍລິສັດເປັນຜູ້ໃຫ້ຫຍັງ ພວກ SP EP ເນາະ CV ຕ່າງໆ RV ແລ້ວກໍເງິນຄ່າເປັນວິທະຍາກອນຕ່າງໆເກີດຂຶ້ນ ນັ້ນໄດ້ຈາກນັ້ນ. ສະນັ້ນວ່າເຮົາໄດ້ເປັນສອງທາງເນາະ ເປັນສອງທາງ. ອັນນີ້ແມ່ນຄວາມແຕກຕ່າງກັນເນາະ ຄວາມແຕກຕ່າງ. ນີ້ຄືໄດ້ສອງຢ່າງເນາະ ສິ່ງໃຫ້ເຫັນວ່າຕົວນີ້ເປັນເບື້ອງຂອງລະບົບ ເບື້ອງການຮຽນ ຕົວນີ້ເບື້ອງຂອງລະບົບບໍລິສັດໂດຍຕົງ ຕົວນີ້ເບື້ອງຂອງການຮຽນຮູ້ຈາກຄອດ. ຜູ້ໃດໄປຮຽນຄອດແມ່ນໄດ້ຕົວນີ້ໄປ ຜູ້ໃດບໍ່ຮຽນເອົາຕົວນີ້ໄປຕາມປົກກະຕິເນາະ ບໍ່ໄດ້ມີຫຍັງເລີຍ ຕ້ອງຊີຣຽສຕົວນີ້ເນາະ. ມີແຕ່ຜູ້ໃດຊື້ໄປໄດ້ຕົວນີ້ໄປຕາມປົກກະຕິ ແລ້ວກໍບໍ່ໄດ້ຄາດຫວັງນຳໝູ່ຕົວນີ້ເລີຍເນາະ. ຊັ້ນວ່າຖ້າມາເຮັດສອງຢ່າງ ເອົາເບິດສອງຢ່າງ ດີບໍ່ແນວນີ້ເນາະ? ອັນນີ້ແມ່ນຄວາມແຕກຕ່າງກັບຜູ້ທີ່ເຮັດແບບປະຖົມມະຖານ ກັບຜູ້ທີ່ເຮັດດ້ວຍວິທີການ ມັນຈະໄດ້ຫຼາຍຕ່າງກັນ. ມີຄະແນນ 1000 ແຕ່ສາມາດຈັບເງິນໄດ້ປະມານ 5000 ແຕ່ຖ້າບໍ່ຮຽນ ບໍ່ເຂົ້າໃຈຫຍັງເລີຍ ມີຄະແນນ 1000 ໄດ້ແຕ່ 1000 ເສຍປະໂຫຍດເທົ່າໃດ? 4000. ທ່ານເລືອກເອົາ ຊິຮຽນຫຼືບໍ່ຮຽນ. ສະນັ້ນເປັນຫຍັງເຂົາຈຶ່ງຮຽນເນາະ? ທຸກທ່ານຕ້ອງເຂົ້າໃຈວ່າ ເປັນຫຍັງເຂົາຕ້ອງມາຕັ້ງໃຈຮຽນ ມາມົນຄົນໂຊກນີ້ເນາະ? ຍ້ອນວ່າມັນມີລາຍໄດ້ເຂົ້າມາ ໂດຍທີ່ເຮົາບໍ່ໄດ້ໄປສຶກສາຈຸດນັ້ນເນາະ. ຖ້າເຮົາສຶກສາເລິກໄປ ມັນຈະວ່າ ມັນມີເງິນຕົວນີ້ເຂົ້າມາຫຼາຍເນາະ ມີເງິນເຂົ້າມາຫຼາຍ. ເອົາມາເບິ່ງທີ່ນີ້ເນາະ ໃນການຮຽນຮູ້ຄືທາງອາຈານສິດທິເພິ່ນເວົ້າເນາະ ໃນການເດີນ ໃນການຂຶ້ນແຜນຕ່າງໆເນາະ. ຊຸມນີ້ຖ້າວ່າເຮົາຢູ່ໃນຂອບເຂດຂອງລະບົບໂຮງຮຽນເນາະ ລະບົບໂຮງຮຽນ ມີການເຕົ້າລວມ ມີການຂຶ້ນແຜນ ຂຶ້ນແບນເນີຕ່າງໆເນາະ ຈາກຜູ້ນຳ ແລ້ວກໍວິ່ງອອກໄປເນາະ ແລ້ວກໍໄປລວມຄົນຕ່າງໆເກີດຂຶ້ນ ມີຍອດຊື້ຍອດຂາຍເນາະ. ແລ້ວຕົວນີ້ນີ້ເນາະ ມັນຈະມີລາຍໄດ້ຂອງບ່ອນນີ້ເຂົ້າມາ ຖ້າຄົນຮຽນເດີ ຖ້າຄົນຮຽນຄື SLM ເນາະ ນີ້ ການເຮັດກິດຈະກຳເກີດຂຶ້ນ ແລ້ວມັນຈະມີເງິນຊຸມນີ້ເຂົ້າມາເນາະ ມີເງິນຊຸມນີ້ເຂົ້າມາ ຈາກກຸ່ມໜຶ່ງ ກຸ່ມສອງ ກຸ່ມສາມ ຍົກຕົວຢ່າງຄືເຮົາມີກິດຈະກຳເກີດຂຶ້ນເນາະ ຄືຫຼາຍທ່ານຂຶ້ນແບນເນີ ແລ້ວມີກິດຈະກຳເກີດຂຶ້ນຢູ່ເຮືອນໜຶ່ງ ເຮືອນສອງ ເຮືອນສາມ ຫຼືບ້ານໜຶ່ງ ບ້ານສອງ ບ້ານສາມເນາະ ແລ້ວຄົນທີ່ເຂົາໄປຮຽນຜ່ານ ທຸກຢ່າງຄືກຳມະການ ເຂົາຈະໄດ້ຕົວນີ້ໄປເນາະ ໄດ້ຕົວນີ້ໄປນຳ. ແຕ່ຖ້າຄົນບໍ່ຮຽນບັດນີ້ ໄປຂາຍມັນຈະໄດ້ກຳໄລຊື່ເນາະ ແລ້ວກໍຈົບໄປແມ່ນບໍ່ ແລ້ວກໍຈົບໄປ. ແຕ່ວ່າຄົນທີ່ຮຽນຜ່ານຢູ່ໃນລະບົບໂຮງຮຽນເຮົາ ຈະໄດ້ຊຸມນີ້ເຂົ້າມາຕ່າງຫາກ ທາງປະທານຕ້ອງໃຊ້ຈ່າຍໃຫ້ ນີ້ຊິເປັນເຖິງກຳໄລ ເອີ້ນວ່າກຳໄລຈາກການຂາຍຕ່າງໆ ຖ້າຜູ້ໃດລົງໄປຮ່ວມກິດຈະກຳແລ້ວ ມີ ເອີ້ນວ່າວິຊາການເນາະ ລົງໄປ ຈະມີກຳໄລຕົວນີ້ເຂົ້າ ແລ້ວກໍມີ SP ມີ EP ມີ CV ຕົວນີ້ໃຫ້ເຈົ້າ ເພື່ອມາແລກເຄື່ອງ ແລກຂອງ ແລກໄປທ່ຽວຕ່າງໆ ມີຕ່າງໆ ແລ້ວກໍມີຄ່າປະຊຸມອີກ 15 ຫາ 45 ເປີເຊັນ ຍົກຢ່າງມີຜູ້ໄປບັນຍາຍໃຫ້ ມີ 10000 PV ເນາະ 10000 PV ກໍຄູນເອົາເນາະ 45 ເປີເຊັນໄດ້ເທົ່າໃດ? ຖ້າມີງານອັນນັ້ນເກີດຂຶ້ນເນາະ ກໍເທົ່າກັບ 4500 ເນາະ ປະມານ 4000 ປາຍເນາະ ທີ່ເຂົາໄດ້ຈາກການລວມຄົນ ການປະຊຸມ ການໄປບັນຍາຍຕ່າງໆ ນີ້ຄື SLM ຕາມປົກກະຕິເນາະ. ຈະມີຄວາມແຕກຕ່າງ ສຳລັບໃນລະບົບຕົວນີ້ເນາະ ຜົນປະໂຫຍດຂອງການຮ່ຳການຮຽນໃນຄອດຂອງເຮົາທຸກຄອດເນາະ ມັນຈະມີຄ່າວິຊາການ ກໍຄືແມ່ທີມ. ເປັນຫຍັງຕ້ອງມີແມ່ທີມ? ເປັນຫຍັງຕ້ອງໃຫ້ແມ່ທີມມາຮຽນ ແລ້ວອອກເສື້ອ ເສື້ອຫຍັງ? ເສື້ອທີມ ແລ້ວກໍຈົບຄອດ ມັນຊິມີຜົນຕໍ່ການຈັດງານທຸກຄັ້ງ. ຈັດງານເລັກໆນ້ອຍໆເດ້ ສົມມຸດວ່າຄືຈັ່ງຊີ້ແຫຼະ ຂ້າພະເຈົ້າຈັດງານປັບ ພາທຸກທ່ານມາຮ່ວມຈັ່ງຊີ້ ສົມມຸດວ່າ ຖ້າເປັນທີມເຂົາເຈົ້າເອງເດ້ເນາະ ມັນຈະມີຕົວນີ້ເຂົ້າມາຫຼາຍໆ ອັນນີ້ບໍ່ແມ່ນຈັດຢູ່ນີ້ ສົມມຸດວ່າຈັດຢູ່ບ້ານເຮົາ ລາຍໄດ້ເກີດຂຶ້ນໃນງານ ຂ້າພະເຈົ້າຄູນເອົາ 10 ເປົາເຊັນໄດ້ເລີຍ ຍອດຊື້ຍອດຂາຍເທົ່ານັ້ນຕ່າງຫາກ ແຕ່ວ່າຕົວນີ້ບໍລິສັດຕ້ອງມາຈ່າຍໃຫ້ຂ້າພະເຈົ້າ. ຍົກຢ່າງຄືອາຈານແຕນ ລາວມາຈັດງານປັບ ລາວເປັນວິຊາການ ຈັດງານເອງ ເກີດຂຶ້ນໃນໝູ່ບ້ານນັ້ນ ທີ່ເປັນງານທີ່ຂຽນເປັນອອກມາປັບ ລາວໄລ່ຕົວນີ້ 45 ເປີເຊັນ 10,000 ຄະແນນ ກໍຄູນລາວໄລ່ເທົ່າໃດ ໄລ່ລະ 4,500 ຈາກນັ້ນຄ່າສອບປະຊຸມ ຄ່າຫຍັງຕ່າງໆ ພວກ SBCV ພວກ RV ຕ່າງໆ ລາວໄດ້ເບິດເນາະ ນີ້ ຫຼືວ່າເປັນງານເຊັນເຕີຕ່າງໆ ກໍມີເນາະ 10 ຫາ 25 ເປີເຊັນ ເພິ່ນກໍຈັດໃຫ້ເຮົາເນາະ. ຊັ້ນວ່າຄົນທີ່ຮຽນຮູ້ເນາະ ເຊິ່ງວ່າໄດ້ປ້າຍ ຫຼືວ່າຢ່າງອື່ນຕ່າງໆເກີດຂຶ້ນແລ້ວເນາະ ຍົກຕົວຢ່າງຄືເສື້ອຊຸບເປີ VIP ນີ້ເນາະ ເຊິ່ງວ່າເຮົາໄດ້ຄິດໂຄງສ້າງນີ້ ແຕ່ບໍ່ມີຄົນເຮັດເອົາເນາະ ບໍ່ມີຄົນເຮັດເອົາ ມີການເອີ້ນວ່າຈັດງານປະຊຸມໂດຍທີ່ມີຂອບເຂດຂອງບໍລິສັດລະບຸໃຫ້ ມັນຈະມີຄ່າລວມຄົນໃຫ້ເນາະ ຍົກຢ່າງວ່າ ຄືງານ S2 ມີດຕິ້ງຕ່າງໆນີ້ເນາະ 15 ທ່ານຂຶ້ນໄປໄດ້ຮັບເງິນ 100,000 ກີບໃນການຈັດງານ ຄົນໃນໂຮງຮຽນນີ້ເດີ ບໍ່ແມ່ນວ່າຄົນຫິ້ວເຄື່ອງໄປຂາຍ ແລ້ວກໍໄປຖາມມານຳບໍລິສັດ ບໍ່ໄດ້ເນາະ ແມ່ນບໍ່ໄດ້. ຖ້າຄົບ 20 ຄົນໄດ້ 200,000 20 ຄົນທີ່ນັ່ງຮ່ວມຢູ່ໃນງານນັ້ນນະ ແຕ່ຕ້ອງເປັນໂຄງສ້າງຂອງບໍລິສັດເດ້ ບໍ່ແມ່ນວ່າເອົາຄົນມາລຳມາລອຍມານັ່ງຊື່ໆ ແລ້ວເອົາເງິນ ບໍ່ແມ່ນເນາະ. ຕ້ອງມີຮູບມີແບບ ມີໂຄງສ້າງຂອງບໍລິສັດ ລາຍງານຄັກແນ່ ໄດ້ຕາມນີ້ເນາະ. ຜູ້ໃດນຸ່ງເສື້ອສີນີ້ ແລ້ວກະໄດ້ຮັບໃບຢັ້ງຢືນ ສາມາດລວມຄົນໃຫ້ກຳມະການເປັນບັນຍາຍໃຫ້ ທ່ານຈະໄດ້ເງິນໂຕນີ້ເຂົ້າມາອີກ ໄດ້ເງິນໂຕນີ້ເຂົ້າມາເນາະ. ແຕ່ຜ່ານມາບໍ່ມີໃຜໄດ້ ບໍ່ມີໃຜເຮັດ ເພາະມັນນະ ມີໃຜເຮັດ ທີ່ຈິງມີແຕ່ຂ້າພະເຈົ້າເປັນຜູ້ເຮັດເນາະ. ຂ້າພະເຈົ້າເອົາເບິດທຸກຢ່າງເລີຍ ເພາະຂ້າພະເຈົ້າຮູ້ເດ້. ຂ້າພະເຈົ້າຊິລົງວຽກ ຂ້າພະເຈົ້າຂຽນອອກມາຕະຫຼອດ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຈັດການໃຫ້ ເທົ່າໃດລວມຄົນເດີ ແລ້ວມາ ຂ້າພະເຈົ້າເຊັນເຈັກຜູ້ຈັດການອອກເງິນໃຫ້ຕາມ ຖຽງບໍ່ໄດ້ ເພາະວ່າຈະມາຕາມລະບຽບຄືກັນ. ນີ້ ທີມງານເຮົາ ຜູ້ໃດເຂົ້າໃຈເຮັດຕາມໄດ້ເງິນໝົດ. ຊັ້ນວ່າປະທານສົມໄຊຂຽນອອກມາ ຂຽນເພື່ອໃຫ້ເຮົາໄດ້ເງິນເບິດໄດ້ທຸກທ່ານ. ສອນນີ້ສອນ ຈັກໄປສອນນະ ເພື່ອຢາກໃຫ້ໄດ້ເງິນ ບໍ່ແມ່ນແນວອື່ນເນາະ. ເງິນນັ້ນທີ່ຈິງຫັ້ນ ມັນກອງຢູ່ໃນບັນຊີ ມັນຫຼາຍແລ້ວ ບໍ່ມີເອົາອອກ ຈິງໆເດ້ ເພາະວ່າເງິນຖືກຕັດໄປກອງ ເງິນຖືກຕັດໄປກອງ ຖ້າຈ່າຍຢູ່ດຽວນີ້ເນາະ ຖ້າຈ່າຍ ແຕ່ມັນຈ່າຍບໍ່ໄດ້ ມັນບໍ່ມີລະບົບອອກມາໃຫ້ເຮົາດຽວນີ້. ຊັ້ນຜູ້ໃດເຂົ້າໃຈປັບແລ້ວ ຮຽນຮູ້ແລ້ວ ເຮັດຕາມນີ້ ເພິ່ນເອົາເງິນໂຕນັ້ນມາຈ່າຍໃຫ້ ຈ່າຍໃຫ້ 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 ທຸກຂະບວນການເລີຍເນາະ. ເປັນຫຍັງຈັ່ງວ່າທາງປະທານເພິ່ນໃຈເບົາ ຍ້ອນວ່າເພິ່ນມີເງິນໂຕນັ້ນເຂົ້າມາ ກອງໄປດີລໍຖ້າມາຈ່າຍເຮົາຢູ່ເລີຍ ແຕ່ເພິ່ນບໍ່ມີ ບໍ່ສາມາດຈ່າຍໄດ້ ຍ້ອນວ່າເຮົາບໍ່ໄດ້ເຮັດຕາມລະບົບ. ນີ້ເນາະ ຄືຈຸດອ່ອນຂອງເຮົາ ເຮົາບໍ່ໄດ້ລາຍໄດ້ໂຕນີ້ເນາະ ເຮົາບໍ່ໄດ້ໂຕລາຍໄດ້ໂຕນີ້. ສຳລັບການລົງວຽກໃນລັກສະນະນີ້ ເປັນຫຍັງເຮົາຕ້ອງຈ່າຍແບບໃດ? ຈ່າຍຄືການຂຶ້ນແຜນ ນີ້ ໂຕນີ້ຂ້າພະເຈົ້າຂຶ້ນແຜນແລ້ວກໍລົງວຽກເນາະ ຈັ່ງຊີ້ແຫຼະ. ນີ້ກໍຄືຕອນນັ້ນກໍລົງທັງກັບປະທານເມືອງ ເມືອງມົນນີ້ ເມືອງມົນ ເມືອງມົນເດ້ເນາະ ຂຶ້ນແຜນໃຫ້ເພິ່ນ ແລ້ວກໍລົງຂາຍຕົງຕ່າງໆ ຈັ່ງຊີ້ແຫຼະ. ແລ້ວກໍນີ້ຄືຈຳປາສັກເນາະ ນີ້ກໍປະທຸມພອນ ຂຶ້ນແຜນຈັ່ງຊີ້ເນາະ ເປັນໂຄງສ້າງທີ່ຊັດເຈນ ມັນຈະມີລາຍໄດ້ອື່ນເຂົ້າມາເນາະ ມີລາຍໄດ້ອື່ນເຂົ້າມາ ແລ້ວກໍເອົາຕາມນີ້ແຫຼະ ຊັ້ນຕຳແໜ່ງເຮົາຕ່າງໆເນາະ ເສື້ອແດງ ເສື້ອບົວ ເສື້ອດຳ ເປັນຜູ້ຂຶ້ນແຜນໃນການລົງພື້ນທີ່ເນາະ ແລ້ວມັນຊິມີລາຍໄດ້ຊຸມອື່ນໆເຂົ້າມາຕື່ມເນາະ ແລ້ວກໍເຄື່ອນໄຫວດ້ວຍຮູບຂອງເຮົານີ້ເນາະ. ຊັ້ນວ່າຜູ້ໃດຢາກຮຽນເພີ່ມເຕີມໄປທີ່ພັດກູເຮົາເນາະ ມັນຈະມີອົງປະກອບຕົວນີ້ເຂົ້າມາເນາະ. ຈາກນັ້ນກໍແຕ່ງເຕົ້າຕົວເອງຂຶ້ນມາເນາະ ຄື EP ເນາະ ສຳຄັນ ສຳຄັນທຸກທ່ານເນາະ ສຳຄັນເດ້. ບໍ່ແມ່ນວ່າ EP ນີ້ເປັນເຈ້ຍຊື່ໆ ໂດຍທີ່ຄົນທີ່ບໍ່ຈັກກໍເຂົາກໍບໍ່ເຂົ້າໃຈເນາະ ມີແຕ່ວ່າຢ່າແຫຼະ ຜູ້ໃດມີເອົາມາໃຫ້ຂ້າພະເຈົ້າເດີ ຜູ້ໃດມີວ່າຊະເນາະ ສຳຄັນເດີ EP ນີ້ມາເບິ່ງເນາະ ການຮຽນຮູ້ການໄຕ່ເຕົ້າເນາະ. ຄົນທີ່ໄດ້ EP ເປັນຄົນທີ່ຮຽນຢູ່ໃນລະບົບແລ້ວ ຢາກຮຽນແລ້ວ ຄ່ອຍສະສົມເກັບໄປເກັບໄປເນາະ ຈົນຢູ່ໃນຂັ້ນຕອນ. ຍົກຕົວຢ່າງຄືກຳມະການເນາະ ຮຽນຮູ້ແລ້ວປັບ ສະສົມ EP ເນາະ ສະສົມເອງຈາກທີມງານນີ້ແຫຼະ ຊື້ໄປຂາຍ ຊື້ມາຂາຍໄປຕາມປົກກະຕິ ແຕ່ວ່າເຂົາຈະໄດ້ EP ເນາະ EP ຈາກນັ້ນໄຕ່ເຕົ້າເຂົ້າມາ ຄືຖ້າຄົບ ຍົກຕົວຢ່າງວ່າ 500 EP ເນາະ ຄືມື້ວານນີ້ເຫັນບໍ່? ມື້ວານນີ້ສັງເກດບໍ່ ມີຫຍັງເກີດຂຶ້ນບ້າງ? ມີໃຜເຂົ້າມາບ້າງ? ຈື່ຢູ່ບໍ່? ຮ້ານຕັດສູດ ເຫັນບໍ່? ເຂົາມາຕັດສູດຕົວນີ້ແຫຼະ ເພາະວ່າມື້ວານນີ້ຈັກທ່ານລະ? ຫົກທ່ານເລີຍ. ນີ້ຕຳແໜ່ງຕົວນີ້ເຂົາລະຕັດໃຫ້ຟຣີເດ້ ທີ່ຈິງເນາະ ຟຣີເລີຍເດ້ເນາະ ຟຣີ. ແລ້ວໄປທ່ຽວຕ່າງປະເທດຟຣີອີກເດ້. ຕ່າງປະເທດ ປະເທດໃດຈັ່ງວ່າກັນເນາະ ປະເທດໃດຈັ່ງວ່າກັນ ແຕ່ວ່າຟຣີຂັ້ນຕອນນີ້ເນາະ. ຕັດສູດ ເພາະວ່າຕົວນີ້ເຮົາສະສົມໄປເຖິງ 500 EP ເນາະ 500 EP ໄດ້ຕົວນີ້. ແຕ່ວ່າຖ້າ 350 ຄືຜ່ານມາເນາະ ແມ່ນໄດ້ໄປທ່ຽວຫວຽດນາມ ຄືເມື່ອກີ້ນີ້ເຂົາໄດ້ໄປທ່ຽວຫວຽດນາມຢູ່ເນາະ ຍ້ອນວ່າເຂົາສະສົມມາແຫຼະ EP ຄືກຳມະການເພິ່ນສະສົມ EP ມາ ໄດ້ໄປທ່ຽວຫວຽດນາມ ແລ້ວໄຕ່ເຕົ້າເຂົ້າມາສະສົມເພີ່ມມາເຖິງ 500 EP ຈະໄດ້ຕັດສູດ ຄືວ່ານີ້ຫ້າຫົກທ່ານເນາະ ຕັດສູດຕົວນີ້. ຍ້ອນຫຍັງ? ຍ້ອນ EP ທີ່ເກັບຈາກສະມາຊິກຂອງເຂົາ. EP SV CV RV ມັນຄືສະແຕັມ ແຕ່ມັນເປັນສະແຕັມເປັນເງິນ. ເກັບນີ້ຄືອາຈານວາສະໜານີ້ ລາວເຊັນນີ້ຄືຫຍັງກໍສາມຊັ້ນ ຮຽງກັນເອົາເຂົ້າໄປ ຮຽງກັນເຂົ້າໄປເນາະ ຢ້ານເສຍ ຢ້ານເສຍເນາະ. ໄປປະຢູ່ເຮືອນນີ້ ເວລາລາວມາເຮືອນປັບ ລາວໄປໄຂກ່ອງນັ້ນໂລດ ໄປເບິ່ງຍັງນີ້ບໍ່ ລາວວ່າ ເຂົາເຈົ້າບໍ່ລັກຂອງລາວດອກເນາະ ໃຜຈັກຢູ່ ຄັນເຜີເຂົາເຈົ້າກໍເຊືອດເພິ່ນຢູ່ດອກເນາະ. EP ມັນສຳຄັນນີ້ເນາະ ໄດ້ປັບນີ້ ເຖິງ 500 ປັບ ທ່ານຈະໄດ້ຂຶ້ນຢູ່ຕຳແໜ່ງສະຕາໜຶ່ງ ເສື້ອສູດຕັດໃຫ້ຟຣີເນາະ. ແລ້ວໄຕ່ເຕົ້າເຂົ້າມາອີກ ສະສົມໄປອີກຈາກ 500 ເນາະ ນັ້ນຂຶ້ນໄປຈົນເຖິງ 1250 EP ໄດ້ສະຕາສອງ ເສື້ອຟຣີເໝືອນເດີມອີກ ຕັດສູດໃຫ້ ໄດ້ໄປທ່ຽວຕ່າງປະເທດອີກເນາະ. ແລ້ວສະສົມໄປອີກ ຖ້າຄົບແລ້ວເນາະ ສະສົມຈາກ 900 ນີ້ ຈາກທີ່ເຮົາມີ 1250 ສະສົມເພີ່ມຂຶ້ນຈາກເກົ່າເນາະ ບໍ່ຕັດອີກເນາະ ສະສົມຂຶ້ນໄປ ຈົນເຖິງ 2000 ປັບ ໄດ້ເປັນສະຕາສາມ ເອີ້ນວ່າທ່ຽວຕ່າງປະເທດເໝືອນເດີມ ສະຕາສາມ ອອກສູດໃຫ້ເໝືອນເດີມອີກ ເຂົາມາຕັດສູດໃຫ້ຈັ່ງຊີ້ອີກເນາະ ຄືເກົ່າ. ຕັດສູດໃຫ້ປັບແລ້ວ ມາເບິ່ງຮອດເວລາທ່ຽວ ຊິຈັດການວ່າທ່ຽວໃສຈັ່ງໃດ ຊິໄປຈຸດໃດ ສົມມຸດວ່າເນາະ ຫວຽດນາມບໍ່ ຫຼືວ່າປະເທດໃດທີ່ວ່າໃນຊ່ວງທີ່ເໝາະສົມວ່າຊະ ເພິ່ນກໍຈັດເປັນທົວເພິ່ນໃຫ້ເນາະ ສະສົມຂຶ້ນມາ. ຕໍ່ມາຄືສະຕາສີ່ເນາະ ສະຕາສີ່ກໍ 3000 ຄືກັນເນາະ 3000 ເນາະ ເປັນສະຕາສີ່ ຕັດສູດເໝືອນເດີມ ຈົນຮອດສະຕາຫ້າເນາະ 4500 ເນາະ ກໍທ່ຽວຄືກັນ. ຊັ້ນວ່າໃນຕົວນີ້ຄືການເອົາ EP ຫັ້ນມາແລກເອົາ ຄັນເວົ້າພາສາບ້ານເຮົາ ເອົາ EP ມາແລກ ຂ້ອຍຄົບໄປເລີຍນີ້ປະທານ ຂ້ອຍຄົບໄປເລີຍຜູ້ຈັດການ ຂ້ອຍຊິໄດ້ຫຍັງແດ່ ມາຖາມຄື ເພິ່ນກໍໃຫ້ຢູ່ແລ້ວ ໜຶ່ງເສື້ອສູດ ສອງມາໄປທ່ຽວ ຕຽມແຕ່ງຕົວງາມໆ ແລ້ວກໍເອົາສຸຂະພາບດີໆ ເພື່ອໄປທ່ຽວເນາະ ໄດ້ເຫັນສັງຄົມ ໄດ້ໂລກໃບໃໝ່ເນາະ. ຜູ້ນຳຫ້າສະຕາໄດ້ທ່ຽວຕ່າງປະເທດຟຣີທຸກຕຳແໜ່ງ ທຸກຕຳແໜ່ງ. ດີບໍ່ນີ້ທຸກທ່ານ? ຢາກໄປຢູ່ບໍ່? ທ່ານຊື້ມາຂາຍໄປປົກກະຕິຢູ່ແລ້ວ ແຕ່ມັນມີສະແຕັມໃຫ້ເນາະ ສະແຕັມໃຫ້ຄື EP ນີ້ແຫຼະສຳຄັນເນາະ. ສະສົມໄປຈາກນີ້ໄປຫາເອົາ ຂາຍປຸ໋ຍ ຊື້ປຸ໋ຍ ປັດຈຸບັນນີ້ອີກ 5 ປີ ຫຼື 10 ປີ ມັນຊື້ບໍ່ໄດ້ ກໍສົມມຸດວ່ານະ ແມ່ນບໍ່? ກໍບໍ່ໄດ້ເສຍຫາຍນະ ເຮົາບໍ່ໄດ້ຊິແບກຈັ່ງຊີ້ ໂອ້ຍ EP ໜັກແທ້ເດ້ນີ້ ເຮົາບໍ່ໄດ້ແບກເນາະ ມີແຕ່ເອົາມາສະສົມ ເກັບໄວ້ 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 ສະສົມໄປຊື່ ຈາກລຸ້ນເຮົາແລ້ວໄປຫາລຸ້ນລູກກໍບໍ່ເປັນຫຍັງເນາະ. ຮອດຄົບປັບ ຈຸດນັ້ນ ລົມກັບປະທານ ລົມກັບຄະນະເນາະ ໄປທ່ຽວໃສຈັ່ງໃດນີ້ ເຮົາຈັດທົວໃຫ້ໄປທ່ຽວນຳກັນເນາະ ຕຽມພາສາຕ່າງປະເທດໄວ້ເນາະ ພາສາສຳປະກິດເນາະ ຕຽມພາສາສຳປະກິດໄວ້ເດີເນາະ ໃສ່ກັບພາສາ ເອີ້ນວ່າຫຍັງ ພາສາຈີນເວົ້າ ມີພາສາຈີນກັບພາສາຫວຽດນາມວ່າຊັ້ນເນາະ ກະກຽມໄວ້ເນາະ ມັນຊິໄດ້ທ່ຽວ. ອັນນີ້ແມ່ນຫ້າສະຕາເນາະ ທີ່ໃນລະບົບໂຮງຮຽນ ຜູ້ໃດຢູ່ໃນລະບົບໂຮງຮຽນຈະໄດ້ຕົວນີ້ເນາະ. ແຕ່ວ່າພິເສດສຸດເນາະ ຄົນທີ່ຂຶ້ນຄົບ ເອີ້ນວ່າຄົບສະແຕັມເນາະ ກໍຄື EP ຄົບ 20 ຄັ້ງເນາະ ສະສົມ EP ເຖິງ 20 ຄັ້ງ. ໂຕນີ້ແຫຼະເປັນຈຸດຊະນວນເນາະ ຂ້າພະເຈົ້າໄດ້ຕັ້ງໃຈເລີຍຕອນນີ້ເນາະ ຢາກໄດ້ລົດ ຢາກໄດ້ລົດເນາະ. ປັບເກີດຂຶ້ນເນາະ ຕຳແໜ່ງຊຸບເປີສະຕາ ໃຫ້ເຂົ້າໃຈເນາະ ຊຸບເປີສະຕາ ເຄີຍໄດ້ຍິນບໍ່? ຊຸບເປີສະຕາ ເຄີຍໄດ້ຍິນເນາະ ຊຸບເປີສະຕາເມືອງໄທ ມີໃຜແດ່ ມີໃຜແດ່ເນາະ? ເອົາງ່າຍຊະ ເອົາອັບກໍແມ່ນເດ້ເນາະ. ຊຸບເປີສະຕາ ຄວາມໝາຍ ເອີ້ນວ່າດາລາທີ່ໂດດເດັ່ນກວ່າໝູ່ ທີ່ສາຍແວວນີ້ເຂົາເຫັນແບບວ່າປະຈັກຕາວ່າຊັ້ນ ເອີ້ນວ່າຊຸບເປີສະຕາເນາະ. ໃນນີ້ກໍຄືຈະໄດ້ຫຍັງແດ່ ຖ້າຢູ່ໃນຕຳແໜ່ງຊຸບເປີສະຕາເນາະ? ໜຶ່ງ ຄືຈະໄດ້ລົດຕຳແໜ່ງໜຶ່ງຄັນ ລົດຕຳແໜ່ງໜຶ່ງຄັນ ໃນມູນຄ່າ 350,000 ບາດ ເລືອກໄດ້ເລີຍເນາະ ຊິເອົາເບັນກໍໄດ້ ແຕ່ວ່າຕ້ອງຕື່ມໃສ່ເອງເນາະ ເຮົາໃຫ້ 350,000 ເນາະ ຫຼືຊິເອົາອີ່ຫຍັງ ແລນໂຣເວີບໍ ກໍແລ້ວແຕ່ ແຕ່ວ່າຕ້ອງຕື່ມໃສ່ ແຕ່ວ່າເຮົາໃຫ້ມູນຄ່າ 350,000 ເນາະ ເປັນລົດ ແຕ່ວ່າປັດຈຸບັນນີ້ລາຄາສ່ຳນີ້ແມ່ນຂີ່ຊ່ວຍດູແຫຼະເນາະ ປະທານໃຊ້ຈ່າຍເນາະ ໄປຊື້ 200 ປາຍ 230 ກວ່າລ້ານເນາະ ຖ້າເປັນຄົນກີບເຮົາເນາະ ແລ້ວໄດ້ໄປທ່ຽວຟຣີເນາະ ໜຶ່ງທີ່ນັ່ງເນາະ ຟຣີໜຶ່ງທີ່ນັ່ງ ແລ້ວໄດ້ໂນ້ດບຸກເພື່ອໄປເຮັດຄືໄຮໂຊອີກບາດໜຶ່ງເນາະ ອີກໜຶ່ງເຄື່ອງ ນັ່ງລົດແລ້ວຕ້ອງມີໂນ້ດບຸກເນາະ ລົງຮ້ານກາເຟ ມີບໍ່ເປັນກະຢ່າ ມັນກົດໄປເລື້ອຍໆເນາະ. ເອົ້າ ມັນເວົ້າເລື່ອງຄວາມຊ່ວຍດູເດ້ເນາະ ຂ້ອຍມີເດ້ເນາະ ແຕ່ນັ່ງລົງໄປ ຖາມໄປຫຍັງ ມີແຕ່ປິດກັບເປີດ ຢາມັນ ກໍບໍ່ຈັກເວົ້າດອກເນາະ ມັນເວົ້າເລື່ອງຄວາມຊ່ວຍດູ ຄວາມໂຕເນາະ ສຳລັບເຊື່ອໆນີ້ ຊຸບເປີສະຕາ ລົງຈາກລົດ ເອົ້າ ຄວາມຊ່ວຍດູທີ່ສ່ຳໃດວະເນາະ ໂນ້ດບຸກຫິ້ວລົງໄປປັບ ເປີດແລ້ວກໍປິດເມືອ ເອົາ ສ່ຳນັ້ນຈົບ ສ່ຳນັ້ນກໍພໍແລ້ວເນາະ ຖືວ່າສຸດຍອດແຫຼະ. ນັ່ງຢູ່ ເອົາໄປຕ່າງປະເທດ ຂຶ້ນຍົນນີ້ ສົມມຸດວ່າເນາະ ກ່ອນຊິຂຶ້ນ ເອີ້ນວ່າສະແຕນບາຍຖ້າ ເອົາຄອມມາເປີດຢູ່ຫັ້ນ ເປີດປິດ ເປີດປິດເນາະ ຕ່າງປະເທດນັກທຸລະກິດເນາະ ເບິ່ງອອກມາ ໂທ້ ບໍ່ທຳມະດາ ເຊື່ອຊຸບເປີສະຕາອີກ ເຜີໆນັກເຂົາອອກຂ່າວຫຍັງເນາະ ນັ່ງຖ່າຍຮູບນຳຫຍັງ ເພາະວ່າເຮົາມາໂດຍນັກທຸລະກິດນີ້ເນາະ. ໃຜຢາກໄດ້ແດ່ໂຕນີ້? ຢາກໄດ້ບໍ່? ຢາກໄດ້ບໍ່? ຍໍມືເບິ່ງ ຍໍມືຢູ່ ສຽງພ້ອມ ສຽງພ້ອມ ຢາກໄດ້ບໍ່? ຢາກໄດ້ຕ້ອງເຮັດແນວໃດ? ສູ້ ສູ້ ທຳອິດກໍຖືກແລ້ວເນາະ. ອັນທີສອງຕ້ອງໄປຮຽນ ຮຽນຫຍັງ? ໜຶ່ງ ຜ່ານແນວ ເຮົາມີຢູ່ສາມຄອດ ເບີ BG 1 BTC ແລ້ວກໍ MTP. ເບີ BG ນີ້ຄືຢູ່ໃສ? ເບີ BG ຄືເຮົານັ່ງຢູ່ນີ້ແຫຼະ ເບີ BG ເນາະ ແມ່ນວ່າຮຽນຮູ້ໃນຄອດໂຕນີ້ ເຮົາຮຽນຮູ້ຈົບນີ້ແລ້ວ ເຮົາກັບເມືອແລ້ວຕັ້ງໃຈເຂົ້າໄປສຶກສາ BTC ໂຕທີສອງເນາະ. BTC ມີ 5 ທິດເດີ 5 ທິດ ມາຕັ້ງໃຈຮຽນໃຫ້ມັນຈົບ. MTP ອີກ 5 ທິດໃຫ້ມັນຈົບ ມີແຕ່ 10 ທິດເທົ່ານັ້ນທຸກທ່ານເນາະ. ບາງຄົນນີ້ຮຽນວິຊາຊີບນີ້ ປະລິນຍາຕີຈັກປີ? ຈັກປີ? ປະລິນຍາຕີປັດຈຸບັນນີ້ ມັນຄືຮຽນຫຼາຍປະເທດບາດນີ້ເນາະ ເນາະ ປະເທດໜຶ່ງ 4 ປີ ປະເທດໜຶ່ງ 3 ປີກໍມີເນາະ. ເອົາຊິ ສະເລ່ຍເອົາ ຄືວ່າປະລິນຍາຕີຮຽນຢູ່ 4 ປີ ເອົາ ສົມມຸດວ່າເນາະ 4 ປີ ມີຈັກເດືອນບາດນີ້? 48 ບໍ? 48 ບາດນີ້ມັນມີຈັກທິດ ມີຈັກວັນບາດນີ້ ຖ້າສະເລ່ຍຄືນເດ້. ອັນນີ້ເຮົາມີພຽງແຕ່ 10 ທິດ ແລ້ວກໍມາແລ່ນກະຈາຍກັນຢູ່ນີ້ ຟຣີອີກ ເມົາພ້ອມເນາະ ບາງຄົນຮາກພ້ອມເນາະ ບາງຄົນຮາກພ້ອມ. ທີ່ຈິງເຮົາມາເຖິງເຮົາກໍຜ່ານແລ້ວ ທີ່ຈິງ ແຕ່ວ່າເປັນຫຍັງຈຶ່ງຮອບສອງຮອບສາມມາ ເພາະວ່າເຮົາຕ້ອງ ກຢ່າງຄືເອື້ອຍ ມາປັບ ມື້ໜ້າເອື້ອຍກໍພາໝູ່ມາ ໝູ່ຫຍັງ ພວກເຮົາຊິຂະຫຍາຍເຂົ້າມາອີກເນາະ. ສະນັ້ນເຮົາຕ້ອງຂະຫຍາຍເຂົ້າມາເລື້ອຍໆ ເຮົາມາເປັນເພື່ອນເປັນໝູ່ ເປັນການອົບຮົມ ເປັນທີ່ປຶກສາໃຫ້ເຂົາເນາະ. ບໍ່ແມ່ນວ່າເຮົາຢູ່ ເຮົາມີທີມແລ້ວວ່າ ໄປເດີ ຝາກນຳຜູ້ນີ້ແດ່ເດີ ຝາກນຳແດ່ໝູ່ອີ່ສ່ຽວ ຝາກນຳແດ່ ຜູ້ຂ້າເອົາ ຂ້າຂຽນຄວາຍ ເຂົາວ່າ ຂ້າອັນນັ້ນນະ ຂ້າໄປກິນເບຍກັບໝູ່ຊຸມວ່າຫັ້ນນະ ບໍ່ໄດ້ເນາະ. ເພາະວ່າຖ້າຝາກເຂົາປະມານສອງເທື່ອ ອາລົມຜູ້ທີ່ມານຳ ເຂົາຈະຍ້າຍສາຍຈາກເຈົ້າໄປຢູ່ຜູ້ເຂົາພາມາບັດນີ້. ຍ້ອນຫຍັງ? ຜູ້ເຂົາພາມາ ເຂົາພາເຮັດ ເຂົາພາມ່ວນ ພາເຮັດ ພາໃນບັນຍາກາດເນາະ. ນ້ຳຍ່ອຍຊິຫີນ ຫີນມັນຍັງກ່ອນ ໃຫ້ເຂົ້າໃຈເດີທຸກທ່ານເນາະ. ນັບພາສາອີ່ຫຍັງໃຈຄົນ ປະຕິໂທ ບອກມາເນາະ ຖ້າເປັນບອກມາກັນ ປານນັ້ນຍັງບໍ່ໄດ້ມີເອົາ. ອັນນີ້ກະຄ່ອຍເປັນຄ່ອຍໄປເນາະ. ເຊິ່ງວ່າໃຫ້ເຂົ້າໃຈເນາະ ຖ້າເຮົາຊິສ້າງໃຜປັ້ນໃຜເນາະ ເຮົາຕ້ອງເປັນ ໜຶ່ງ ເຮົາຕ້ອງເປັນຜູ້ພາ ພາເຂົາເຮັດ ພາເຂົາສ້າງເນາະ ພາເຂົາມາຮຽນຮູ້ ພາເຂົາຫຼິ້ນ ພາເຂົາມ່ວນ ບາງຄົນພາມາແລ້ວ ມຶງເຕັ້ນເດີສ່ຽວ ກູຊິນັ່ງເບິ່ງ ກູບໍ່ສະບາຍ. ລອບໜ້າອີກ ເອົາ ມຶງເຕັ້ນເຕັມທີ່ນຳໝູ່ຜູ້ນັ້ນເດີ ກູຊິນັ່ງເບິ່ງມຶງ. ອັນນັ້ນອາລົມບໍ່ຢາກຄັກແລ້ວ ເຈົ້າບໍ່ໄດ້ພາເຂົາມ່ວນເນາະ. ບັງເອີນຜູ້ນັ້ນພາເຂົາມ່ວນ ມື້ໜ້າກູຊິໄປຢູ່ນຳມຶງ ດຽວປາອີນັ້ນມານັ່ງຢູ່ນີ້ແຫຼະ. ເພາະວ່າມັນຫຍັງ ມັນເປັນໄປ ໄປບໍ່ລອດດອກ. ເຜີໆຊິໄປຮອຍກັນນີ້ ຊອມເດີ ຢູ່ວ່າສຸດວ່ານະ ຂໍໄປນຳບັກມ່ວນຢ່າງດຽວຊະ. ລັກສະນະຊັ້ນ ສະນັ້ນວ່າເຮົາຕ້ອງພາເຂົາມາ ຕ້ອງພາເຂົາມ່ວນ ອາລົມມີເທົ່າໃດໃສ່ມັນເຕັມເນາະ. ແຝງເອີ້ນວ່າຢູ່ພູມໃດຈັດພູມນັ້ນເນາະ ຄືພວກຂ້າພະເຈົ້ານີ້ເນາະ ຂຶ້ນເວທີຕອນນີ້ໃສ່ສູດ ອາລົມໜຶ່ງ ແຕ່ຢູ່ໃນນັ້ນອາລົມໜຶ່ງເນາະ ໄວລຸ້ນຢູ່ໃນເນາະ. ມັນກໍມີອີກຕາມຈັງຫວະຂອງງານນັ້ນໆ ວ່າຊັ້ນເນາະ. ຊັ້ນວ່າເຮົາຢາກໄດ້ ເຮົາຢາກຕ້ອງມາຮຽນຮູ້ຕົວນີ້ເຂົ້າມາ ມັນຊິໄດ້ເນາະ. ຊັ້ນມາເບິ່ງເນາະ ການສັງເກດງ່າຍເນາະ ການທີ່ເຮົາມາຮຽນຮູ້ໃນລະບົບໂຮງຮຽນນີ້ເນາະ ຜົນທີ່ໄດ້ໄດ້ແຕກຕ່າງກັນເນາະ. ຄົນທີ່ເປັນກຳມະການກັບຄົນທີ່ມາຊື້ມາຂາຍໄປຊື່ໆ ມັນແຕກຕ່າງກັນໃດ ຂ້າພະເຈົ້າຊິສາຍໃຫ້ເບິ່ງເນາະ. ຄົນທີ່ລັກຂາຍບໍ່ດີມາສັງເກດເດີ ຂ້າພະເຈົ້າເຮັດຕົວນີ້ອອກມາເພື່ອທຸກທ່ານໄດ້ເຫັນເນາະ. ບາງຄົນອາດຊິມີວິໄສທັດເກີດຂຶ້ນໃໝ່ກໍມີ ໃນການຢາກເຮັດທຸລະກິດເນາະ. ເຊັ່ນວ່າບຸກຄົນໜຶ່ງຖ້າມາຊື້ປຸ໋ຍ 30 ຕັນເກີດຂຶ້ນ ໂດຍທີ່ ຊື່ວ່າບໍ່ໄດ້ຮຽນເນາະ ບໍ່ໄດ້ຮຽນເນາະ ຊື້ 30 ຕັນເນາະ ໄດ້ລາຄາເກີນວ່າຕັນໜຶ່ງ 16,500 ຕາມປົກກະຕິ ທຸກຄົນອາດຈະໄດ້ຢູ່ດອກຕົວນີ້ເນາະ. ແລ້ວເອົາໄປຂາຍລາຄາ 18,000 ຕາມປົກກະຕິ ມີພຽງຢູ່ 1,500 ເນາະ 1,500 ເນາະ ສະແດງວ່າໄດ້ຕົວນີ້ໃນ 30 ຕັນໄດ້ຢູ່ 45,000 ບາດ ຕົວໃນການເປັນລ້ຽງຂອງມັນເນາະ. ບັດນີ້ຄ່າຂົນສົ່ງໄດ້ບໍ່? ຄ່າຂົນສົ່ງຈະໄດ້ຢູ່ 30,000 ຕາມປົກກະຕິເນາະ. ແລ້ວສ່ວນຄ່າ ເອີ້ນວ່າຮັບຄ່າບໍລິຫານອີກ 1,000 ບາດຕໍ່ໂດນ ເທົ່າກັບ 30,000 ເນາະ. ຕໍ່ມາຄືຮັບຄ່າເປີດຮ້ານ 15,000 30 ຕັນເດີ. ແລ້ວພິເສດບາງຄົນເຂົາອາດຈະແຖມໃຫ້ 2 ຕັນຕາມປົກກະຕິ ມັນຊິມີລວມລາຍໄດ້ຈາກການຊື້ປຸ໋ຍໃນ 30 ຕັນ 30 ຕັນ ມັນຈະລວມຢູ່ 156,000 ບາດ ໃນໜຶ່ງລອບຂອງເຮົາ ໄດ້ຕາມປົກກະຕິເນາະ. ອັນນີ້ລອງຄິດໃນການລົງທຶນເດີ ທຸກທ່ານ ຖ້າເປັນນັກທຸລະກິດ ແລະ ຢາກລົງທຶນກ່ຽວກັບປຸ໋ຍເນາະ ເບິ່ງຕາມນີ້. ຕົວນີ້ມັນຈະມີລາຍໄດ້ຢູ່ ຊຶ່ງປິດລ້ຽງແລ້ວ 156,000 ບາດ ໃນລາຍໄດ້ຕໍ່ລອບ ຖ້າຊື້ 30 ຕັນເນາະ ຖ້າຊື້ 30 ຕັນ. ຕົວນີ້ແມ່ນຄົນທີ່ຢູ່ໃນເປັນກຳມະການ ມັນຊິໄດ້ຕົວນີ້ເຂົ້າມາ. ຄົນທີ່ມາຮຽນຮູ້ ຄົນທີ່ມີຮຽນຮູ້ແລະເປັນທິດແລ້ວ ຈະໄດ້ຕົວນີ້ເຂົ້າມາເດີທຸກທ່ານເນາະ. ນີ້ ຄ່າບໍລິຫານສະມາຊິກຕ່າງໆ ມັນຈະມີເຂົ້າມາ ເປັນໂຄງສ້າງຂອງບໍລິສັດໂດຍກົງເນາະ. ແຕ່ຖ້າຄົນທີ່ບໍ່ໄດ້ຮຽນຮູ້ ຈະໄດ້ພຽງແຕ່ຄ່າຂົນສົ່ງ ຫຼືວ່າເປີດຮ້ານຕາມປົກກະຕິ ຄືແຖມ ຈະໄດ້ແຕກຕ່າງກັນໄປ. ແຕ່ວ່າກໍຍັງມີດີຢູ່ ຖ້າວ່າລົງທຶນປຸ໋ຍກັບພວກເຮົາກໍຍັງມີດີເນາະ. ໃນນີ້ໄດ້ກຳໄລຢູ່ 156,000 ບາດ. ແຕ່ບາງຄົນມາສະເລ່ຍວ່າ ເອົາເງິນດັ່ງກ່າວໄປລົງທຶນ ລົງທຶນຊົ່ວຝາກເງິນທະນາຄານ ໄປຝາກທະນາຄານເນາະ ໂດຍທີ່ມີອັດຕາຄ່າຝາກ ນນີ້ 495,000 ບາດ ຄືການລົງທຶນ 30 ຕັນນະ ຄືໜຶ່ງພວງ ຕົວນີ້ເປັນເງິນບາດເນາະ ຕໍ່ໜຶ່ງພວງຄື 30 ຕັນ. ແຕ່ທ່ານຈະໄດ້ກຳໄລຕໍ່ປີ ຖ້າເປັນລົງທຶນໃນທະນາຄານ ກຳໄລຕໍ່ປີທ່ານຈະໄດ້ຢູ່ 19,369,370 ໄດ້ພຽງແຕ່ 19 ລ້ານເທົ່ານັ້ນຕໍ່ໜຶ່ງປີ ໃນເງິນຈຳນວນນີ້ ດອກເບ້ຍ 5.59% ຕໍ່ປີ. ອັນນີ້ແມ່ນດອກເບ້ຍທະນາຄານ ຖ້າຄົນມີເງິນ 495,000 ບາດເດ້ ສະເລ່ຍເປັນເງິນກີບອອກມາຈະໄດ້ປີໜຶ່ງໄດ້ພຽງເທົ່ານີ້. ຖ້າສະເລ່ຍເປັນເງິນບາດຈະໄດ້ປີໜຶ່ງພຽງແຕ່ 27,671 ບາດຕໍ່ໜຶ່ງປີນະ. ຄິດລຽງກັນຈາກການລົງທຶນຈາກການປຸຍ ເຮັດປຸຍເນາະ ທ່ານຈະໄດ້ຄິດລຽງຄື 128,329 ບາດ. ຕົວໃດດີ? ປຸຍ ຫຼື ຝາກທະນາຄານ? ປຸຍແມ່ນບໍ່? ສະນັ້ນວ່າ ຖ້າວ່າການຝາກທະນາຄານ ເຮົາບໍ່ສາມາດຝາກເປັນລອບໄດ້ ເປັນລອບ ແຕ່ດອກເບ້ຍແບບໃໝ່ ຝາກທະນາຄານຄືປີລະລອບໃນການໄດ້ເງິນ ທ່ານຈະໄດ້ພຽງແຕ່ 27,671 ບາດເທົ່ານັ້ນ ໃນເງິນ 400,000 ບາດ. ແຕ່ຖ້າຜະລິດກິດຈະການຕົວນີ້ເປັນການລົງທຶນດ້ວຍລົງທຶນປຸຍ ເຮົາຈະໄດ້ຢູ່ສີ່ລອບ 4 ເດືອນຕໍ່ໜຶ່ງພວງ 4 ເດືອນຕໍ່ໜຶ່ງພວງ ເບິດບໍ່? 30 ຕັນ 4 ເດືອນຂາຍເບິດບໍ່? ອາຈານນຸໄຊບໍ່? ອາຈານສຸວັນເນາະ. ສ່ຳ 30 ຕັນເຮົານີ້ ປະມານຈັກເດືອນເບິດລະ? 2 ເດືອນແນ່. ອັນນີ້ລາວເຂົ້າມາໃໝ່ ລາວຈະມີຄວາມຮູ້ສຶກວ່າ 2 ເດືອນລາວສາມາດກະຈາຍສິນຄ້າໄດ້ເບິດພາຍໃນ 2 ເດືອນ. ອັນນີ້ຂ້າພະເຈົ້າຕີເປັນໄຕມາດ ປີໜຶ່ງເອົາເປັນສີ່ໄຕມາດເນາະ ຄື 4 ເດືອນຕໍ່ໜຶ່ງລອບ ທ່ານຈະໄດ້ຢູ່ສີ່ລອບເນາະ ສີ່ລອບກຳໄລຈະໄດ້ຢູ່ ທັງໝົດເບິດປີເກີນສີ່ລອບ ໄດ້ກຳໄລຢູ່ 624,000 ບາດ ໃນເງິນ 400,000 ກຳໄລຫຼາຍບໍ່? ຫຼາຍບໍ່ໄດ້ນະ. ແຕ່ວ່າຖ້າຝາກທະນາຄານໄດ້ພຽງແຕ່ເທົ່າໃດ? 27,671 ບາດເທົ່ານັ້ນ. ຜິດຢ່ຽງກັນເທົ່າໃດ? ຕົວນີ້ 624,000 ໝໍນີ້ມີແຕ່ 27,000 ຜິດຢ່ຽງກັນຫຼາຍເນາະ. ຜິດຢ່ຽງກັນຫຼາຍ. ສະນັ້ນວ່າການລົງທຶນຕົວນີ້ເນາະ ຖ້າວ່າເຮົາມາຮຽນຮູ້ເນາະ ເຮົາມາຮຽນຮູ້ ເຮົາຈະໄດ້ EP ເຂົ້າມາອີກ ຄືກຳມະການເພິ່ນນີ້ ຢ່າງ 30 ຕັນ ມັນຈະມີ EP ເຂົ້າມາອີກເນາະ 30 ຕັນໄດ້ຢູ່ 200 ເນາະ ໄດ້ 200 EP 200 EP ໃກ້ແລ້ວ ໃກ້ຊິໄດ້ໄປຫວຽດນາມແລ້ວເນາະ. ຄັນໄດ້ 350 ໄດ້ໄປຫວຽດນາມແມ່ນບໍ່? ສະນັ້ນຖ້າວ່າເປັນສີ່ລອບເດ້ບັດນີ້ ສີ່ລອບກໍ ສອງ ສີ່ ແປດ ໄດ້ 800 EP 800 EP ໄດ້ໄປທ່ຽວ 500 ໄດ້ໄປຕ່າງປະເທດ ເຫັນບໍ່? ສະຕາງ ໄດ້ສະຕາງ ໄດ້ອອກເສື້ອບໍ່? ນີ້ຄືການຮຽນຮູ້ ເຫັນບໍ່? ແລ້ວໄດ້ EP ພ້ອມເນາະ ໄດ້ EP ພ້ອມ ແລ້ວມັນຊິມີເງິນຕົວໃດເຂົ້າມາ. ແຕ່ຖ້າເປັນສະມາຊິກທົ່ວໄປ ເປັນແບບບໍ່ໄດ້ຮ່ຳໄດ້ຮຽນ ທ່ານກໍໄດ້ພຽງແຕ່ນີ້ແຫຼະເນາະ ໄດ້ພຽງແຕ່ຕົວນີ້ ກຳໄລເປັນຕາມປົກກະຕິ ແຕ່ບໍ່ມີ EP ແລ້ວບໍ່ມີລາຍໄດ້ອື່ນເຂົ້າມາເນາະ ບໍ່ມີລາຍໄດ້ອື່ນເຂົ້າມາ. ນີ້ຄືຄວາມແຕກຕ່າງໃນການທີ່ວ່າເຂົາມີຕົວຕັ້ງໃຈຮຽນ ແລະ ໃຫ້ມັນຈົບກ່ອນເນາະ ຕ້ອງໃຫ້ຈົບກ່ອນ ແລ້ວຈະຄ່ອຍຂາຍ ຈົບກ່ອນຈະຄ່ອຍຂະຫຍາຍ ນີ້ ສ້າງຕົວເອງກ່ອນຈະຄ່ອຍສ້າງຄົນອື່ນ ເພາະໃຫ້ເຂົາເຫັນເຮົາມີຕົວຕົນແລ້ວເນາະ. ຄັນເຮົາບໍ່ມີຕົວຕົນ ເຮົາບໍ່ສາມາດໄປສ້າງຄົນອື່ນໄດ້. ເວົ້າໄປໝູ່ບໍ່ເຊື່ອ ເວົ້າມັນສູນຊະເນາະ. ຍົກຕົວຢ່າງຄືວ່ານີ້ນະ ໂອ້ຍ ມ່ວນເດ້ ຖາມວ່າໄປບໍ່ໄດ້ໄປເທື່ອ ໃຜຊິເຊື່ອເຈົ້າເນາະ. ຂ້ອຍກໍໄປທ່ຽວຢູ່ທະເລ ໂອ້ຍ ຄັກຂະໜາດນະ ເຈົ້າໄປຈັກເທື່ອລະ? ມີແຕ່ທີມງານຂ້ອຍໄປ ໃຜເຊື່ອເຈົ້າເນາະ? ບໍ່ມີໃຜເຊື່ອ. ສະນັ້ນວ່າເຮົາຕ້ອງສ້າງເຮົາເອງກ່ອນ ເດີນກ່ອນ ຮູ້ກ່ອນ ຈັບກ່ອນ ສຳຜັດກ່ອນ ແລ້ວຈະຄ່ອຍສື່ສານໃຫ້ເຂົາ ເຂົາຈັ່ງຊິໄປນຳເຮົາ. ສະນັ້ນລາຍໄດ້ຊຸມນີ້ເກີດຂຶ້ນໄດ້ຕໍ່ເມື່ອວ່າເຮົາຕ້ອງຮຽນຈົບຊຸມນີ້ ແລ້ວມັນຊິໄດ້ ເອົາງ່າຍຄືມີເງິນ ມີເງິນແນ່ນອນເນາະ. ເຊິ່ງລາຍໄດ້ຄືອາຈານສັນຕິເນາະ ລາວເຂົ້າມາພຽງແຕ່ເບື້ອງຕົ້ນທີ່ເລີ່ມກັບຂ້າພະເຈົ້າເນາະ ໄປທາງປາກຊ່ອງເນາະ ເຂດປາກຊ່ອງເບື້ອງຕົ້ນເນາະ. ລອບນັ້ນຂ້າພະເຈົ້າກັບລາວໄດ້ເງິນ ໂອ້ ເຮັດຄືຊິໄດ້ຫຼາຍເນາະ ຈຶ່ງປະມານ 80 ລ້ານ ລອບດຽວ. ຂ້າພະເຈົ້າເດີນປາກຊ່ອງ 80 ກວ່າລ້ານເດ້ ທ່ຽວໄປອອກ ໄປເດີນສາຍທາງອັນນ່າ ທາງອັນບ້ານອັນນ່າ ຂອງອາຈານບຸນປະເສີດເນາະ. ລອບດຽວຕອນນັ້ນມີຢູ່ 20 ຕັນເນາະ ເອົາມາ ແລ້ວກໍມາລົງ ໄດ້ກຳໄລຈາກ MLM ແລ້ວໄດ້ກຳໄລຈາກ MLM ລວມກັນຂ້າພະເຈົ້າສອງຄົນໄດ້ປະມານ 80 ກວ່າລ້ານ ພາຍໃນທິດດຽວ. ຢາກໄດ້ບໍ່ດຽວນີ້? ຕ້ອງມາຮຽນ ມັນຊິໄດ້ຊຸມນີ້ທຸກທ່ານ ໄດ້ແນ່ນອນເນາະ. ຂ້າພະເຈົ້າເຊື່ອໝັ້ນວ່າໄດ້ແນ່ນອນເນາະ. ບໍ່ຈັກບໍ່ເປັນ ມາປຶກສາທີມງານເຮົາໄດ້ເບິດທຸກຄົນເນາະ. ລົງທຶນບໍ່ເປັນ ເຮົາສາມາດສື່ສານກັບທຸກທ່ານໄດ້ວ່າ ຄວນລົງຕົວນີ້ ມັນຊິມີເງິນເຂົ້າມາເນາະ. ຄັນວ່າຄົນທີ່ບໍ່ຮຽນ ເອົາໄປຕາມຫຼັງ ບໍ່ເປັນຫຍັງ. ຄົນທີ່ເຂົາຮຽນ ເຂົາກໍໄດ້ຕາມຂອງເຂົາກັນເນາະ. ຄົນທີ່ຮຽນໄດ້ແບບໜຶ່ງ ຄົນບໍ່ຮຽນໄດ້ແບບໜຶ່ງ ໄດ້ຄືກັນ ແຕ່ວ່າໄດ້ຫຼາຍໄດ້ໜ້ອຍແຕກຕ່າງກັນໄປເນາະ. ຊັ້ນວ່າຫັ້ນຄືການຮຽນຮູ້ຈາກ ເອີ້ນວ່າ MLM ມັນຊິໄດ້ກຳໄລ 100 ເປີເຊັນ ແລ້ວໄດ້ຈາກການທີ່ເຮົາລົງຕາມລະບົບ ມັນຊິໄດ້ອອກມາເນາະ ຄືເງິນຈາກການເປັນຕຳແໜ່ງຫຍັງເນາະ ຕຳແໜ່ງຊຸບເປີບໍ ຕຳແໜ່ງກຳມະການບໍເນາະ ແຕ່ລະຕຳແໜ່ງມັນຊິມີເງິນແຕກຕ່າງກັນໄປເວລາລົງວຽກເນາະ. ຊັ້ນວ່າ MLM ນີ້ ເຮົາເບິ່ງເນາະ ຊຸມນີ້ນີ້ ມັນເອີ້ນວ່າການສ້າງເນາະ ການສ້າງອົງກອນຫຼືອົງກອນເນາະ ການສ້າງອົງກອນຫຼືອົງກອນ ເອີ້ນວ່າຂັບເຄື່ອນດ້ວຍການສອນ ບາດທີນີ້ເນາະ ດ້ວຍການສອນ ບໍ່ແມ່ນແຕ່ທາງອາຈານມາສອນເດ້ ທຸກທ່ານທີ່ຢາກໄດ້ MLM ຕ້ອງສອນເຊັ່ນດຽວກັນ. ສອນຫຍັງ? ສອນໃຫ້ເຂົາວ່າເຂົ້າໃຈເລື່ອງໂຕນີ້ ສອນໃຫ້ເຂົ້າໃຈວ່າຊື້ມາແລ້ວຕ້ອງມີເມມເບີ ຄືຕ້ອງມີລະຫັດເດີ ລະຫັດຈາກຜູ້ໜຶ່ງ ຜູ້ສອງ ຄືອາຈານສະຕິເວົ້າແຫຼະ 10 ໝູ່ບ້ານເນາະ ບ້ານໜຶ່ງ 10 ຄົນ ສົມມຸດວ່າ ເອົາ ຫຼືວ່າເອົາບ້ານລະຄົນກໍໄດ້ເນາະ ບ້ານລະຄົນ ຫ້າບ້ານ ບ້ານລະ 10 ຕັນເນາະ ຫ້າບ້ານ 50 ຕັນເນາະ ຫ້າບ້ານ 50 ຕັນ ຊ້າຍຂວາ ເງິນມັນຊິໄປໃສບາດນີ້ເນາະ. ບ້ານໜຶ່ງຄືປາກຊ່ອງ ກໍຊື້ປຸ໋ຍບໍ່ຕ່ຳກວ່າ ເຮືອນໜຶ່ງເອົາສະເລ່ຍເອົາ 30 ສອບກໍໄດ້ຊະ ແມ່ນບໍ່? 10 ສອບ ບ້ານໜຶ່ງມີຈັກຫຼັງຄາ? 300 ກໍມີ ເອົາໄລ່ປະມານ 150 ເນາະ 150 ເນາະ ມັນຈັກຕັນນະ 150 ຫຼັງຄາ ຖ້າຊື້ເຮືອນໜຶ່ງ 10 ສອບ ມັນບໍ່ໜ້ອຍນະທຸກທ່ານເນາະ. ເຮົາຕ້ອງສະເລ່ຍແນວນີ້ ເພາະວ່າເຮົາຕ້ອງໃຫ້ມີອົງກອນຂອງເຮົາເນາະ 10 ໝູ່ບ້ານ ຕ້ອງມີຄົນຂອງເຮົາ 10 ໝູ່ບ້ານ ຄືນັ່ງຢູ່ນີ້ ໜຶ່ງ ສອງ ສາມ ຫົກ ເຈັດ ແປດ ເກົ້າ 10 ເປັນຄົນຂອງຂ້ອຍເບິດ 10 ໝູ່ບ້ານ ແລ້ວຂ້ອຍລົງວຽກສະບາຍ ມີການຂະຫຍາຍງານສະບາຍ ມີການທ່ຽວສະບາຍ ເອີ້ນມາເປັນພວກໄປເລີຍ ເອີ້ນວ່າງານ ແລ້ວກະຈາຍງານ ບ້ານໜຶ່ງຂ້ອຍເອົາພຽງແຕ່ເທົ່າໃດ ເອົາພຽງແຕ່ ເອີ້ນວ່າ ບ້ານລະຕັນກໍໄດ້ເນາະ ໄປລຽກລອບນີ້ ບ້ານລະຕັນ ລະຕັນນີ້ 10 ຕັນນີ້ ເອົາສຳມະນາເດ້ ສຳມະນາລົງວຽກ ຄືເອົາບ້ານລະຕັນກໍຍັງໄດ້ເປັນ 10 ຕັນ. ເຮົາຕ້ອງຂະຫຍາຍງານຂອງທີມງານເຮົາແຕ່ລະຄົນ ແຕ່ລະຄົນໃຫ້ໄດ້ເນາະ ເປັນກຸ່ມເປັນໜ່ວຍ ແລ້ວກໍສອນເຂົາເປັນເນາະ ສອນເຂົາເປັນ ເຕີບໂຕໂດຍການສົ່ງຕໍ່ເນາະ MLM ເນາະ ຕ້ອງການເອີ້ນວ່າສົ່ງຕໍ່ ແລະ ຮຽນຮູ້ຕາມລະບົບຂອງເຮົາ ຄືຈັ່ງຊີ້ແຫຼະເນາະ. ຄົນທີ່ຈະສຳເລັດໄດ້ເນາະ ຕ້ອງຄົນທີ່ມີທີມເນາະ ຄົນທີ່ມີທີມ ບໍ່ແມ່ນວ່າຢູ່ຜູ້ດຽວ ແລ້ວກໍໄປນຳໝູ່ເອີ້ນທີມ ບໍ່ແມ່ນ. ທີມຄືການສ້າງກັນ ຜັກດັນກັນ ຊຸກຍູ້ກັນເນາະ ຊ່ວຍເຫຼືອກັນ ມາເຈີທີມຄືຊີ້ແຫຼະເນາະ. ຮຽນຈົບແລ້ວອອກເສື້ອທີມເນາະ ດຽວປະເສີດ ຊັບບາລະມີບໍ ເປັນປະຕູໄຊເນາະ ແຕ່ລະທີມເປັນສະຫວັນຊີ້ເນາະ ເປັນພູນຊັບຊີ້ເນາະ ແຕ່ລະທີມ ແຕ່ລະທີມເອີ້ນວ່າ ນີ້ຄືເປັນເວລິນຊີ້ເນາະ. ຕ້ອງສ້າງທີມຕົວເອງໃຫ້ຫຼາຍແຮງເປັນການດີ ເພາະວ່າທີມນີ້ເປັນອັນສຳຄັນໃນການສ້າງອົງກອນ ໃນການຫາເງິນເຮົາ. ຄັນເຮົາມີແຕ່ຜູ້ດຽວກໍປວດເມື່ອຍບໍ່? ເມື່ອຍເນາະ. ມື້ໃດທີ່ທ່ານໄປນອນໂຮງໝໍ ລາຍໄດ້ກໍຢູ່ໂຮງໝໍພຸ້ນແຫຼະ. ແຕ່ວ່າຄັນ MLM ຄັນສ້າງໄດ້ ເຮົານອນໂຮງໝໍ ແຕ່ມີຜູ້ເຮັດຕາເຮົາ ນັ້ນຄືເງິນອອກມາຄືເກົ່າ ເພາະວ່າ ວ່າມັນແລ່ນໃນຜັງງາ ເຫັນບໍ່? ມັນແລ່ນຜັງງາເນາະ. ທິບກໍຄືທິບ 125 ຄືເຮົາປັດຈຸບັນນີ້ແຫຼະ ສ້າງແຕ່ລະທິບທີ່ແຕກຕ່າງກັນໄປ ດ້ວຍແຕ່ເອີ້ນວ່າທິບໃດທີ່ແບບມີ ເອີ້ນວ່າເອົາເປົ້າໝາຍຊັດເຈນເທົ່າໃດ ຍິ່ງປະສົບສຳເລັດໄປເທົ່ານັ້ນເນາະ. ຄັນທິບບໍ່ມີເປົ້າໝາຍຊັດເຈນ ມັນກໍສ່ຽງ ກໍຄືການເກີດປະສົບສຳເລັດກໍຈະຊ້າແດ່ເນາະ. ຊັ້ນວ່າທິບໂຕນີ້ E125 ມີຫຍັງ ຄືໂຕນີ້ມັນຈະມີສ້າງຫ້າທ່ານເປັນອົງປະກອບທີ່ເຮັດວຽກແທນກັນໄດ້ເນາະ. ຍົກຕົວຢ່າງຄື MC ບັນຍາຍສິນຄ້າ ບໍລິສັດສິນຄ້າ ແຜນ ແລ້ວກະລະບົບຕ່າງໆ ສ້າງລົງໄປເນາະ. ຊັ້ນວ່າມັນມີຈຸດໂຕນີ້ເນາະ ຊ້າຍຂວາເນາະ ຖ້າເຮົາສ້າງໄດ້ ມັນຈະເຮັດໃຫ້ເຮົາສາມາດບໍ່ເມື່ອຍເນາະ. ເຮົາໄປນອນຢູ່ໂຮງໝໍ ແຕ່ວ່າຜູ້ຊາຍຝັ່ງນີ້ຄົນຂ້ອຍ ລາວກໍເຮັດຕາມປົກກະຕິ ຂາຍປຸ໋ຍເນາະນີ້ແຫຼະ. ຝັ່ງນີ້ ຝັ່ງຂວາຂ້ອຍ ລາວກໍເຮັດຕາມປົກກະຕິ ແຕ່ຂ້ອຍຄົນກາງ ຜູ້ນີ້ກໍເຮັດນີ້ເຮັດນອກນີ້ມັນກໍໄດ້ເນາະ. ຂ້ອຍຊິນອນຢູ່ໂຮງໝໍ ຫຼືຂ້ອຍຊິໄປທ່ຽວໃສກໍຢ່າເດ້ ແຕ່ເພິ່ນກໍຍັງເຮັດຄືເກົ່າ ມື້ນີ້ລາວກໍເຮັດຕາມປົກກະຕິລະ ເຮັດຕາມປົກກະຕິລະ. ນີ້ຄື MLM ເນາະ. ສ້າງທິບຕົວເອງໃຫ້ໄດ້ຫຼາຍທີ່ສຸດເນາະ ຊ້າຍຂວາ P125 ຂະຫຍາຍເນາະ ໃຫ້ມັນໄດ້ ກໍຢ່າວ່າ ຖ້າເບື້ອງໜຶ່ງ 1000 ເບື້ອງທີສອງ 1000 ເນາະ ຊ້າຍ 1000 ຂວາ 1000 ຈະໄດ້ 800 ເນາະ ຕໍ່ມື້. ນີ້ ຖ້າວ່າໃນມື້ໜຶ່ງ 5000 ຈະໄດ້ຢູ່ 4000 ມື້ໜຶ່ງໄດ້ຢູ່ 10000 ຄະແນນເນາະ ຊ້າຍຂວາຈະໄດ້ຢູ່ 8000. ນີ້ມັນຈະຂະຫຍາຍອອກໄປຊີ້ເລື້ອຍໆເນາະ. ຊັ້ນວ່າການສ້າງຖານຫຼືທິບຕ່າງໆເປັນອັນສຳຄັນເນາະ ແຕ່ວ່າດ້ວຍພື້ນຖານຂອງລະບົບ E125 ແລະ ຄຽງຄູ່ຂອງສາມ ຄືຫົກວົງກົມຂອງເຮົາເນາະ ມັນຈະໄດ້ທີ່ຢູ່ໃນລະດັບຂອງມັນເນາະ ອາຈານເນາະ. ຊັ້ນວ່າຂະຫຍາຍແຕ່ລະແຂວງກໍໄດ້ເນາະ ແລ້ວແຕ່ວິທີການເຮົາເນາະ ຂະຫຍາຍຊ້າຍຂວາ ຍົກຕົວຢ່າງນີ້ແລ້ວເນາະ ແຕ່ລະແຂວງ ແຕ່ລະແຂວງອາດຈະເປັນແຂວງຈຳປາສັກ ສະຫວັນນະເຂດ ເປັນຝັ່ງໃດ ຝັ່ງຊ້າຍບໍ່ຊີ້ເນາະ ຫຼືມາຝັ່ງຂວາຊິເປັນອີ່ຫຍັງຂະຫຍາຍອອກໄປ ຄົນລະຝັ່ງເນາະ ຕາມວ່າເຮົາຂຽນຂອບເຂດເນາະ ຂອບເຂດ ສ່ວນລາຍໄດ້ຊ້າຍຂວາມັນຈະເກີດຂຶ້ນເອງເນາະ ເກີດຂຶ້ນເອງເນາະ. ຝັ່ງຊ້າຍມີຢູ່ 1250 ຝັ່ງຂວາ 1250 ເອົາໄປໄດ້ 1000 ບາດ ຕໍ່ທິບໜຶ່ງ ຕໍ່ທິບໜຶ່ງນະ ໂດຍທີ່ບໍ່ເຮັດຫຍັງນີ້ເຮົາກໍໄດ້ເນາະ. ຂ້າພະເຈົ້າຢູ່ກາງປັບ ຝັ່ງນີ້ຫາຄະແນນມາ ຂ້າພະເຈົ້າ 1250 ຝັ່ງນີ້ 1250 ຂ້າພະເຈົ້າໄປນອນຢູ່ໂຮງໝໍພຸ້ນ ເຂົ້າໄປເບິ່ງໃນລະບົບ ເງິນອອກແລ້ວເທົ່າໃດ 1000 ນີ້ບໍ່ ຫຼືຝັ່ງຂວາ ຫຼືຝັ່ງຊ້າຍ 2500 ຝັ່ງຂວາ 2500 ເອົາເບິ່ງ ເຂົ້າໄປເບິ່ງໃນຜັງເຮົາ ເງິນອອກນີ້ 2000 ວານນີ້ເຫັນເນາະ ທີ່ປະທານເພິ່ນເປີດໃຫ້ເບິ່ງເນາະ ເຫັນບໍ່? ຄືໄປອຸດໄດ້ເທົ່າໃດກໍຄືນີ້ ບໍ່ຈື່ 4 ລ້ານປາຍພຸ້ນນະ. ເຈົ້າເບິ່ງໄດ້ຍ້ອນຫຍັງເຈົ້າວ່າ? ຍ້ອນວ່ານີ້ມັນມີຜັງງານນະ ມັນມີຊ້າຍຂວາຂອງເຮົາຢູ່ ມັນບາລານກັນເກີດຂຶ້ນແລ້ວ ມັນຈະມີລາຍຮັບເກີດຂຶ້ນ ຄືເຮົາຮັບຄື 80 ເປີເຊັນ ນີ້ຄືເຄືອຂ່າຍເນາະ. ຊິວ່າໃຜໄປໄດ້ຕິດຕາມກັນທີ່ເລີຍນະ ກຳໄລຫຼາຍບໍ່ຮອບນີ້? ຫຼາຍເຕີບເນາະ ຫຼາຍເຕີບ. ແລ້ວຈະມາຮັບເງິນຈາກພະນັກງານຕ່າງຫາກເຫັນບໍ່? ອັນນີ້ເງິນຕ່າງຫາກນະນີ້ ເຫັນບໍ່? ສະແດງວ່າຂອງເຮົານັ້ນຄື SLM ບວກ MLM ເນາະ. ຄັນຄົນບໍ່ຈັກ ກໍຊື້ມາຂາຍໄປປົກກະຕິ ກໍໄດ້ເງິນກຳໄລຕາມປົກກະຕິເຈົ້າ. ແຕ່ເງິນຕົວນີ້ໃຜໄດ້? ເງິນຕົວນີ້ໃຜໄດ້ບາດນີ້? ທີມເຂົາໄດ້ ຜູ້ເຂົາພາມາ ຍົກຕົວຢ່າງ ຄືອາຈານແຕນນີ້ພາ ຄືພາຜູ້ນີ້ມາປັບ ກະແຈຜູ້ນີ້ລາວກໍລົງເອົາເອງ ເຈົ້າເປັນຜູ້ຂາຍຊື່ໆ ຂາຍໄປໂລດ ເຈົ້າເອົາໄປຕາມມັນ. ແຕ່ຂ້ອຍເອົາຕົວນັ້ນມາລົງຄະແນນເອົາ ຂ້ອຍກໍໄດ້ຕົວນີ້ ເຫັນບໍ່? ຊັ້ນວ່າຜູ້ໃດສະຫຼາດຄືໄດ້ສອງເດ້ງ ຄັນຜູ້ໃດບໍ່ສະຫຼາດກໍຄືໄດ້ເດ້ງດຽວ. ຄືຊື້ມາຂາຍໄປໄດ້ກຳໄລ ນີ້ເນາະ ເອີ້ນວ່າລວຍຊ້າລວຍໄວຂຶ້ນກັບ mindset ເຮົາເນາະ ເຮົາຄິດແນວໃດ. ນີ້ ລາຍໄດ້ມັນຈະມີຈັ່ງຊີ້ເນາະ ຊ້າຍຂວາເກີດຂຶ້ນເນາະ ໄດ້ຈາກພະນັກງານເນາະ ແລ້ວກໍພາເຂົາເຮັດ ພາເຂົາສ້າງ ເດີນໜ້າຕາມລະບົບເນາະ. ຊັ້ນວ່າກ່ອນຊິເປັນຕົວລົບໄດ້ ຕ້ອງສ້າງອົງກອນຂອງຕົວເອງ ສ້າງຊື່ທີມໃຫ້ມັນໄດ້ ກໍເກີດຄືນີ້ ທຸກທ່ານທີ່ຮຽນເນາະ ມີທີມ ເອີ້ນວ່າຫຸ້ນສ່ວນໃນສີ່ຫຸ້ນສ່ວນນີ້ເນາະ. ຢາກສຳເລັດໃນອົງກອນຕ້ອງມີ SLM ແລະ MLM ເນາະ ຊຸມນີ້ ແລ້ວກໍເກີດມາໃຫ້ເປັນທຸລະກິດ. ເສື້ອແຕ່ລະເສື້ອມີທີ່ໄປທີ່ມາຂອງມັນເນາະ ເຊິ່ງໃຜຢາກເຂົ້າໃຈເລິກເຊິ່ງກໍມາຮຽນຮູ້ເຕີມຢູ່ໃນອົງກອນບໍລິສັດເຮົານະ. ຊັ້ນວ່າຢາກສ້າງທຸລະກິດຕ່າງໆເນາະ ໃຜຊິເປັນຢາກແອັກທີບ ຫຼືຢາກເອີ້ນວ່າແພດຊີບອິນຄຳເນາະ ກໍສາມາດມາສຶກສາໄດ້ນຳເຮົາເນາະ. ໂຕນີ້ ຄຳວ່າແອັກທີບກໍຄືສາເຫດຂອງລາຍໄດ້ ກໍຄືພວກແອັກຊັນ ກໍຄືຕົວເອງເປັນຄົນແອັກຊັນ ໄປເອງ ເດີນເອງຕ່າງໆ ແມ່ນຕົວ ຫຼືຢ່າງແພດຊີບອິນຄຳເນາະ ແພດຊີບອິນຄຳຄືສ້າງ ເອີ້ນວ່າສ້າງສາເຫດຂອງລາຍໄດ້ ເອີ້ນວ່າເອົາໃຫ້ຄົນອື່ນເປັນຜູ້ເຮັດ. ນັ່ງຢູ່ນີ້ເຮັດແທນຂ້າພະເຈົ້າ ນັ່ງຢູ່ນີ້ເຮັດແທນຂ້າພະເຈົ້າ ສ່ວນຂ້າພະເຈົ້າຄືໄດ້ຜົນປະໂຫຍດ ຄືນັ່ງໄດ້ຢູ່ເທິງຜູ້ດຽວ ເອີ້ນວ່າສ້າງສາເຫດເນາະ. ອັນນີ້ຄືຈຸດແຕກຕ່າງເນາະ. ຊັ້ນວ່າຄຳວ່າທຸລະກິດຢູ່ພັນໂກເຮົາເນາະ ສາມາດສ້າງໄດ້ດ້ວຍຈິນຕະນາການໄດ້ເລີຍ. ບາງຄົນມີຄວາມຝັນເນາະ ທຸກຄົນກໍມີຄວາມຝັນຢູ່ແລ້ວແຫຼະເນາະ ແຕ່ວ່າຄວາມຝັນອາດແຕກຕ່າງກັນໄປ. ບາງຄົນບ້ານ ລົດ ເງິນເນາະ ຫຼືຊີວິດອິດສະຫຼະ ໄປທ່ຽວທົ່ວໂລກເນາະ ຫຼືມີອາຊີບເປັນຫຼັກຂອງຕົວເອງເນາະ ກໍລ້ວນແລ້ວແຕ່ຄວາມຝັນຂອງແຕ່ລະຄົນເນາະ. ໃນຄວາມຝັນນີ້ກໍແຕກຕ່າງກັນໄປເນາະ ເຊິ່ງສາມາດເອີ້ນວ່າທຸລະກິດເຄືອຂ່າຍສາມາດສ້າງຝັນເປັນຈິງໄດ້ ສ້າງຝັນເປັນຈິງໄດ້ເນາະ ໃນທຸກທີມເນາະ. ໃນຈຸດນີ້ນີ້ກໍຄືຂັບເຄື່ອນດ້ວຍຫຍັງ? MLM ຂັບເຄື່ອນດ້ວຍການສອນເນາະ. ຄັນວ່າເຮົາບໍ່ມີການສອນເກີດຂຶ້ນ ບໍ່ມີການສົ່ງຕໍ່ ຢ່າຝັນວ່າຊິໄດ້ເນາະ ລາຍໄດ້ກໍບໍ່ມີ. ເອີ້ນວ່າສ້າງຖານໃຫ້ຢູ່ໃນຂອບເຂດເນາະ. ມາເບິ່ງໃນທີ່ນີ້ເນາະ ທຸລະກິດເຄືອຂ່າຍຂະໜາດໃຫຍ່ ແລະ ເອີ້ນປະສົບສຳເລັດເນາະ ໃນປັດຈຸບັນຢູ່ປະເທດໄທເນາະ ແມ່ນທຸລະກິດຝ່າຍໃດ? ເຊິ່ງຫຼາຍຄົນໜ້າຈະໄດ້ເຂົ້າເນາະ ໄດ້ເຂົ້າຢູ່ບໍ່? ເຄີຍສັງເກດບໍ່ວ່າມັນຢູ່ຈຸດໃດແດ່? ປ້ຳນ້ຳມັນເນາະ ປຕທ ມັນວ່າ ຫຼືທີ່ຢູ່ໄທນີ້ ບ່ອນໃດທີ່ເຄີຍຄູ່ກັນ ມັນຈະໄປຕັ້ງຢູ່ເປັນປ້ຳນ້ຳມັນເນາະ ເປັນສຳຄັນວ່າຊັ້ນ. ນີ້ຄື PP ອອຍເນາະ ຂອງເຈົ້າສັວທານິນເນາະ. ຄຳວ່າເຊເວັ່ນນີ້ເນາະ ເປັນເຄືອຂ່າຍຂະໜາດໃຫຍ່ເຂົ້າມາແລ້ວ ແລະ ເປັນອັນດັບໜຶ່ງຂອງປະເທດໄທເນາະ. ເປັນປະເທດໄທເປັນຂາຍລະບົບເປັນຕົວຍຶດວ່າຊະ ໃນລະບົບຕົວນີ້ເນາະ ທົ່ວປະເທດເນາະ ຂອງເພິ່ນມີຢູ່ 12,000 12 ສາຂາ 12,000 ສາຂາຂອງເຊເວັ່ນເນາະ ກວມໝົດທົ່ວປະເທດເນາະ 12,000. ມາເບິ່ງເພິ່ນຖານເພິ່ນສ້າງຈັ່ງໃດເນາະ 12,000 ສາຂານີ້ເນາະ ມັນສາມາດສ້າງກຳໄລໜ້ອຍຫຼືຫຼາຍສ່ຳໃດເນາະ. ທີ່ຈິງກຳໄລເພິ່ນເອົາພຽງແຕ່ເທົ່າໃດ? ບໍ່ໄດ້ຫຼາຍເນາະ ແຕ່ທີ່ຈິງໄດ້ຫຼາຍກວ່າຫັ້ນບໍ່? ທີ່ຈິງໄດ້ຫຼາຍກວ່າຫັ້ນແຫຼະ ເພາະວ່າມື້ໜຶ່ງກໍຊິໄດ້ສ່ຳນັ້ນ ທີ່ຈິງຫຼາຍກວ່າຫັ້ນ. ອັນນີ້ກໍສະເລ່ຍເອົາສາຂາລະພັນ ສາຂາລະພັນ ຕໍ່ຫຍັງ? ຕໍ່ວັນເດ້ທຸກທ່ານ ຄູນເອົາບາດນີ້ເນາະ ການສ້າງຂອງເພິ່ນເນາະ ນີ້ສາມາດສ້າງ ຖ້າວ່າເປັນ ສົມມຸດວ່າວັນໜຶ່ງ 30 ວັນກໍ 30,000 ແມ່ນບໍ່? ຕໍ່ສາຂາເນາະ 10 ສາຂາໄດ້ຢູ່ 300,000 100 ສາຂາ 3 ລ້ານ 1,000 ສາຂາ 30 ລ້ານ. ອັນນີ້ຄວາມຄິດຂອງເຈົ້າສັວບໍ່ໄດ້ເນາະ 12,000 ສາຂາ 360 ລ້ານບາດເນາະ ຕໍ່ເດືອນ. ເດືອນໜຶ່ງສ່ຳນີ້ ເຮົາຊິໃຊ້ເບິດບໍ່? ໄຫວບໍ່? ໃຊ້ໄຫວບໍ່? ໄຫວບອກໄຫວເນາະ ໄຫວບອກໄຫວນະ ຄັນມີປານນີ້ເນາະ. ເຕັມທີ່ເລີຍວ່າຊັ້ນເນາະ. ຊັ້ນວ່າເຮົາຊິເລືອກເຮັດອີ່ສັງວ່າຊັ້ນ ທຸກຄົນຄືເອົາງ່າຍຄືໃຜກໍຢາກເປັນເຈົ້າຂອງທຸລະກິດເບິດຫັ້ນແຫຼະເນາະ. ເພື່ອຫຍັງ? ເພື່ອສົ່ງຕໍ່ສູ່ລູກສູ່ຫຼານໄດ້ເນາະ. ຊັ້ນວ່າ MLM ບວກ SLM ນີ້ເປັນຕົວດີແລ້ວໃນປັດຈຸບັນນີ້ເນາະ. ຖ້າເຮົາໄດ້ເບິດສອງຢ່າງເປັນຕົວດີແລ້ວເນາະ. ແຕ່ຖ້າເຮົາຄິດເນາະ ຄິດໄດ້ເນາະ ໃນເຄືອຂ່າຍຂາຍຕົງນີ້ເອີ້ນວ່າຄວາມໝັ້ນຄົງຂອງທ່ານເນາະ ຊັດເຈນແນ່ນອນເນາະ ຊັດເຈນແນ່ນອນ. ບັດນີ້ຖ້າເຮົາຄິດເນາະ ທີ່ຈະທຳ ທຳກັບອົງກອນ ຫຼື ທີມເຮົາເອງນີ້ນະ ລອງຄິດວ່າຢາກເຮັດຄືເຈົ້າສັວທານິນ ຄືຂ້າພະເຈົ້າຢາກຄິດວ່າຢາກເຮັດຄືເພິ່ນເນາະ ຝັ່ງນີ້ ຝັ່ງນີ້ ແລ້ວກໍຂະຫຍາຍໄປ ຄົບຈັກ 12,000 ສະເລ່ຍ 12,000 ສາຂາເນາະ ຍ່ອມມີຫຍັງຊິເກີດຂຶ້ນເນາະ ຄິດແບບເຈົ້າສັວເນາະ ເອີ້ນວ່າມະຫາເສດຖີເບີໜຶ່ງຂອງປະເທດໄທເນາະ ມະຫາເສດຖີເບີໜຶ່ງຂອງປະເທດໄທ. ມາເບິ່ງເນາະ ຖ້າວ່າເປັນເຮົາເນາະ ເຮົາຈະຂະຫຍາຍເນາະ ທີມໜຶ່ງ ທີ່ເປັນໂຊຫາເຮົາ ຂະຫຍາຍຈັກ 12,000 ສາຂາຄືກັນເນາະ. ນີ້ເຮົາຂະຫຍາຍແບບນີ້ແຫຼະ ຂະຫຍາຍສາຍເຮົາເນາະ ສາຍ 12,000 ເອົາ ຂວາ 12,000 ລອງຄິດກັນເບິ່ງເນາະ ຄິດແບບເຮົາຄືກັນເນາະ ຂະຫຍາຍມາທົ່ວປະເທດນີ້ລະເນາະ ເບິດປະເທດລາວເຮົານີ້ ຂະຫຍາຍສາຍ ເອົາ 18 ແຂວງ ເອົາເກົ້າແຂວງນີ້ເຄິ່ງໜຶ່ງ ແລ້ວກໍເກົ້າແຂວງເຄິ່ງໜຶ່ງ ສົມມຸດວ່ານະເນາະ ລອງວາງແຜນເນາະ ນີ້ ປັບເກີດຂຶ້ນເນາະ ສ້າງຂະຫຍາຍໄດ້ 12,000 ສາຂາເນາະ ຊັ້ນວ່າສ້າງປັ້ນສາຍ 6,000 ກວ່າ 6,000 ກໍໄດ້ເນາະ. ລອງປັ້ນ ລອງປັ້ນ ລອງຂະຫຍາຍເປັນແບບນີ້ ເຮົາຄິດແບບທ່ານເຈົ້າສັວເນາະ ຄິດທຸລະກິດແບບເພິ່ນ ແລ້ວລາຍໄດ້ຕໍ່ມື້ເຮົາກະ ເຮົາສະເລ່ຍເອົາກັນນີ້ແຫຼະ ເຮົາເປັນຜູ້ຕັ້ງ ແຕ່ວ່າມີຜູ້ເຮັດເຮົາ 12,000 ສາຂາ ຄິດເອົາເນາະ ເທົ່າກັບ 30,000 ບາດຕໍ່ໃດ ຕໍ່ເດືອນ 1,000 ບາດຕໍ່ວັນ ເຮົາສະເລ່ຍແບບທີມໆ ຄືກັນເດ້ພີ່ນ້ອງ ທີມນີ້ເຮັດໃຫ້ຂ້ອຍໄດ້ 1,000 ທີມນີ້ຂ້ອຍໄດ້ 1,000 ຄືວ່າ ແລ້ວເຮົາມີຂໍ້ດີຄືເຮົາສາມາດຈັບຄູ່ຕ່າງຫາກໄດ້ຕ່າງຫາກ ແຕ່ນີ້ເຮົາເວົ້າເລື່ອງທີມເຮົາຊື່ເນາະ ຂະຫຍາຍໄປເນາະ ນີ້ຄືກັນເນາະ ຄົນລວຍຕໍ່ໄປເປັນໃຜ? ຄົນລວຍຕໍ່ໄປຄືເຮົາເນາະ ເຮົາຄິດແບບເຈົ້າສັວທານິນ ເຮົາກໍລວຍແບບເພິ່ນແນ່ນອນເນາະ. ນີ້ ສ້າງຂະຫຍາຍເນາະ ຊ້າຍຂວາເນາະ ຂະຫຍາຍຊ້າຍຂວາໃຫ້ມັນເຕັມທີ່ເນາະ ແລ້ວເນາະ ຢູ່ໃນລະບົບຂອງເຮົາ ແລະ ກັບເພື່ອນຈາກການສອນເນາະ ສອນໂດຍເຮົາບໍ່ເປັນ ເຮົາໃຫ້ຜູ້ອື່ນສອນກໍໄດ້ ອົງປະກອບຂອງເຮົາເນາະ. ຊັ້ນວ່າການສອນການຮຽນນີ້ຈາກໃສບັດນີ້ເນາະ ມັນຊິມີລາຍໄດ້ສູງຂຶ້ນມາ ກໍຄືຜ່ານລະບົບຂອງ BDC ແລ້ວ FTP ນີ້ຄືລາຍໄດ້ສອງຢ່າງຈະເຂົ້າມາເນາະ ແລ້ວເຮົາຈະລວຍແບບເຈົ້າສັວທານິນແນ່ນອນເນາະ. ປີ 125 12,000 ສາຂາ ປີ 125 ຊ້າຍ 12,000 ສາຂາ ປີ 125 ຂວາ 12,000 ສາຂາ ແລ້ວເຮົາໄປນອນຢູ່ໂຮງໝໍພັກຜ່ອນເນາະ ແຕ່ວ່າເຮົາກໍຍັງມີລາຍໄດ້ ສົມມຸດວ່າເນາະ ຫຼືເຮົາໄປທ່ຽວ ເຮົາກໍມີລາຍໄດ້ ຍ້ອນຫຍັງ? ເພາະວ່າລະບົບເປັນຕົວສ້າງ ລະບົບເປັນຕົວສ້າງ ຖ້າບໍ່ມີຊຸມນີ້ ເຮົາກໍມີແຕ່ແອັກຊັນຢ່າງດຽວ ເມື່ອຍຢ່າງດຽວ ໄປຕ່າງປະເທດກັບມາກໍມາແລ່ນມາວິ່ງ ໄປພັກຜ່ອນກັບມາແລ່ນມາວິ່ງ ແອັກຊັນຢ່າງດຽວເນາະ ອາຍຸກໍເລີ່ມແກ່ຂຶ້ນເນາະ ຮ່າງກາຍກໍເລີ່ມເສື່ອມລົງເນາະ ລາຍໄດ້ກໍເລີ່ມຖອຍຫຼັງ. ແຕ່ວ່າລະບົບຂອງພາສໂກຄື SLM ບວກ MLM ນັ້ນຄື Passive Income ແນ່ນອນ ຖ້າເຮົາວ່າເຂົ້າໃນລະບົບເຮົາເນາະ. ນີ້ຄືລະບົບຂອງປະທານທຸງໄຊຂຽນອອກມາ ເພື່ອຮອງຮັບໃນບັນດາທຸລະກິດໜ້າໃໝ່ໆເນາະ ເຂົ້າມານີ້ເນາະ ເຮົາໃຊ້ທັງສອງຢ່າງເນາະ. ຊັ້ນຈັ່ງໃດເຮົາຕ້ອງຮຽນຈັກຄອດ? 10 ຄອດ ປາດທິໂທ ຄືຫຼາຍ 10 ເນາະ ແລ້ວມາເພີ່ມຄອດອີກ ຂ້າພະເຈົ້າທົດສອບນະບາດນີ້ ໂຄງສ້າງໃໝ່ມາອີກເນາະ ເນາະ ທີ່ຈິງມັນມີສາມຄອດໃຫຍ່ເນາະ ສາມຄອດໃຫຍ່ຄື ເບີ PG ໜຶ່ງ ອັນທີສອງຄື BTC ອັນທີສາມຄື ATP ແລ້ວຄືຈົບເລີຍເຮົາເນາະ ແລ້ວເຮົາໄປຢ່າງອື່ນແຕກຕ່າງກັນ ແລ້ວຈົບເລີຍ. ຫຼັງຈາກນັ້ນກໍຊື້ມາຂາຍໄປ ແລ້ວກໍກິດຈະກຳຕ່າງໆເກີດຂຶ້ນ ດຶງຄົນເຂົ້າມາ ສ້າງເມມເບີຂຶ້ນຫຼາຍທີ່ສຸດ ຍິ່ງເປັນການດີເນາະ. ສ້າງ 10 ບ້ານໃຫ້ເປັນຄົນເຮົາ ສ້າງອີກ 10 ບ້ານຂໍເປັນຄົນເຮົາ ນັ້ນຄືເຮົາຈະ Passive Income ເນາະ. ເຮົາມາທ່ຽວຈັ່ງຊີ້ ຄົນຢູ່ບ້ານເຮັດວຽກຖ້າເຮົາແລ້ວ ແມ່ນບໍ່? ແຕ່ວ່າຄັນມີເຈົ້າຜູ້ດຽວມານີ້ ໃຜເຮັດວຽກໃຫ້ເຮົາຢູ່ບ້ານ? ບໍ່ມີບໍ່? ໄປແອັກຊັນຄືນ ພ້າວ ໂອ້ຍ ພ້າວເມືອ ເພາະວ່າເຂົາຊິໄດ້ປຸ໋ຍພຸ້ນ. ແຕ່ນີ້ຄືວ່າເຮົາເຄີຍໄດ້ປຸ໋ຍ ມັນຜູ້ໃຫ້ລະ. ນີ້ຄືຕ້ອງສ້າງແມມເບີຫຼາຍທີ່ສຸດຈັ່ງນີ້ ຄືທາງອາຈານສັນຕິເພິ່ນແຈ້ງຕົ້ນເນາະ. ແຕ່ລະບ້ານຕ້ອງໃຫ້ມີຢ່າງຕ່ຳ 10 ຄົນ 10 ຄົນ 10 ຄົນຕໍ່ບ້ານໜຶ່ງ. ແລ້ວເຮົາຊິສະບາຍ ເຮົາຊິມ່ວນເນາະ. ສະນັ້ນລະບົບຂອງພາດໂກລາ ເຊິ່ງປະທານທອງໄຊຂຽນອອກມາເປັນລະບົບອັດສະລິຍະຢູ່ແລ້ວ ຮອງຮັບນັກທຸລະກິດໂດຍກົງເນາະ. ຕົບມືໃຫ້ທາງປະທານ ຂຽນອອກມາເພື່ອຮອງຮັບນັກທຸລະກິດໜ້າໃໝ່ໆ ໂດຍທີ່ບໍ່ທັນເຂົ້າໃຈເລີຍ ແຕ່ສາມາດເຮັດໃຫ້ເຮົາປະສົບຜົນສຳເລັດໄດ້ເນາະ ໃນດ້ານທຸລະກິດຝ່າຍນີ້ເນາະ. ຖ້າຈະຢາກໃຫ້ທຸກທ່ານເນາະ ຄິດເອົາວ່າຢາກໄດ້ແບບທີ່ຄືອົງກອນເຮົາບໍ່ ຫຼືຢາກໄດ້ແບບຄືອົງກອນເຮົາບໍ່? ຄັນຢາກໄດ້ຕ້ອງມາຮຽນຮູ້ພຽງແຕ່ສາມຄອດໃຫຍ່ເນາະ. ແຕ່ຖ້າບໍ່ຢາກໄດ້ ບໍ່ຕ້ອງມາຮຽນກໍໄດ້ເດີ ມາທ່ຽວເອົາຢ່າງດຽວ. ຄືປະທານເພິ່ນເວົ້າຢ້ຳຕະຫຼອດວ່າ ຖ້າຢາກທ່ຽວຢ່າງດຽວ ບໍ່ຕ້ອງມາຮຽນກໍໄດ້. ມີແຕ່ຍາມເຂົາທ່ຽວ ເຂົາເອີ້ນມາເອງ ມາຍາກ ແລ້ວກໍມາທ່ຽວໄດ້ເນາະ. ແຕ່ຖ້າຢາກໄດ້ລາຍໄດ້ນຳ ຢາກມີ ເອີ້ນວ່າຍົກລະດັບຕົວເອງນຳ ມາຮຽນຮູ້ໄດ້ເຖິງ ໄດ້ຫຍັງແດ່? ມີຫຍັງ? ມີເງິນ ມີງານ ມີມ່ວນ ຂໍເພີ່ມອີກອັນໜຶ່ງ ມີເມົາເນາະ. ເອີ້ນວ່າຄົບໄປແລ້ວເນາະ ຂອງເຮົາຄົບໄປແລ້ວ. ຊັ້ນວ່າຢາກໄດ້ ຕ້ອງຄິດໃຫ້ເປັນ ເຫັນໂອກາດແລ້ວຄ່ອຍຄວ້າມັນມາເນາະ ດ້ານທຸລະກິດ ແລ້ວເຮົາຊິປະສົບຜົນສຳເລັດທຸກຂະບວນການ. ເພາະຄົນທີ່ຈະເຮົາເດີນຕາມໄດ້ ກໍເມື່ອວ່າເປັນຄົນທີ່ມີວຸດທິພາວະ ແລ້ວເຮົາຊິປະສົບຜົນສຳເລັດເຊັ່ນທຸກທ່ານທີ່ເຮົາເຫັນໃນ ຢືນໃນຈຸດນີ້ແຫຼະເນາະ. ເພິ່ນກໍລ້ວນແລ້ວແຕ່ຖືວ່າບໍ່ມີຫຍັງເງິນເບື້ອງຕົ້ນ ແຕ່ວ່າມາປັດຈຸບັນນີ້ ຕ່າງຄົນຕ່າງມີໄດ້ເນາະ ຄືເຂົາຂຶ້ນມາເຂົາປະກາດເອງວ່າເຂົາມີໄດ້ເນາະ. ຄືຈັ່ງຊີ້ແຫຼະ ຄືເອື້ອຍອຸດນີ້ເນາະ ລາວກໍບໍ່ຈັກອີ່ຫຍັງເລີຍເນາະ ແຕ່ວ່າມາໄດ້ເງິນເນາະ ຈົນລາວສັ່ນ ນັບຄືນນີ້ລາວສັ່ນເລີຍ ສັ່ນຈອກໆໆຢູ່ ເພາະວ່າເງິນອີ່ສັກລາວວ່າເນາະ. ກໍເລີຍງົງວ່າ ເອົ້າ ຂ້ອຍຄືບໍ່ເຄີຍໄດ້ປານນີ້ ຕາມຂ້າພະເຈົ້າຄິດວ່າເນາະ ບາງເທື່ອລາວຊິໄດ້ຫຼາຍກວ່າບໍ່ຈັກເນາະ ແຕ່ວ່າຕາມເບິ່ງຄືແບບວ່າແປກໃຈວ່າ ຂ້ອຍຄືໄດ້ຫຼາຍກວ່ານີ້ນະ ຂ້ອຍຄືໄດ້ແບບແປກໆມາແບບໃດຫັ້ນນະ ອັນນັ້ນລັກສະນະຊັ້ນ. ຊັ້ນວ່າຢາກໄດ້ຫຼາຍ ຕ້ອງມາຮຽນຮູ້ໃນລະບົບຂອງເຮົາ ແລ້ວເຮົາຊິປະສົບຜົນສຳເລັດເນາະທຸກທ່ານເນາະ. ມີແຕ່ວ່າຝາກທຸກທ່ານເນາະ ໃນຄອດ 2 ວັນ 1 ຄືນນີ້ເນາະ ຕົວໃດທີ່ເປັນປະໂຫຍດ ຕົວໃດທີ່ເຮັດໃຫ້ເຮົາສາມາດຄິດ ສາມາດຕໍ່ຍອດແບບທຸລະກິດຂອງເຮົາ ເກັບກຳເອົາໄປປະຍຸກໃຊ້ມັນໄດ້. ຕົວໃດທີ່ບໍ່ແມ່ນ ມ່ວນເຮຮາໄປ ຖິ້ມໄປໃນມື້ນີ້ໄປເລີຍ ບໍ່ເປັນຫຍັງເນາະ. ເອົາແຕ່ຕົວໃດເປັນປະໂຫຍດແກ່ເຮົາ ແລ້ວເຮົາຊິເຮັດໃຫ້ຄອບຄົວ ຫຼື ຊີວິດການເປັນຢູ່ໃນອົງກອນຂອງເຮົາເນາະ ເຕີບໂຕໄດ້ແບບໝັ້ນຄົງ ແລະ ຍືນຍົງເນາະ. ສຳລັບຂ້າພະເຈົ້າໃນມື້ນີ້ເນາະ ໃນການສື່ສານ ກະຂໍກ່າວຄຳວ່າສະບາຍດີເນາະ. ຢາກເຮັດຢູ່ ເຫັນບໍ່ ເຂົາມີຄວາມສຸກຄືຫຍັງນີ້.